ຍັງມີສົນທະນາ ກໍຈະຟັງທຳມະໜ້ອຍໜຶ່ງ ແລ້ວກໍສົນທະນາທຳ. ຂໍໂອກາດພະເຖລະ ຂໍໂອກາດຄະນະສົງ. ນະມັດຖຸ ຣະຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ, ເລີດວິໄລງາມງົດດັ່ງສຸລີແຍງພື້ນ. ຜູ້ເປັນພື້ນໜ້າບຸນລົ້ນພະສັງໂຄອົງເອກ, ວັນທະນານົບໄຫວ້ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບທ່ານພະອາຈານເຈົ້າອາວາດ ດ້ວຍຄວາມເຄົາລົບຢ່າງສູງ, ຕະຫຼອດເຖິງພະເຖລານຸເຖລະ ເພື່ອນສະຫະທຳມິກທຸກຮູບທຸກອົງ. ຂໍໂອກາດກ່າວທຳມະ, ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳເໝິດສູ່ຄູ່ສູ່ຄົນ. ມຸນິນທະວັດທະນັງ ໂພຊະຄັບພະສຳພະວະສຸນທະຣີ ສະລະນັງປານິນັງ ວານີ ໄມຫັງ ປີນະຍະຕັງ ມະນັງ. ຂໍພະສັດທຳອັນນຳໄພໃນຫ້ວງແຫ່ງບົງກົດ ຄືພະໂອດຂອງພະຈອມມຸນີ ຜູ້ເປັນທີ່ເພິ່ງຂອງສັດທັງຫຼາຍ, ຈົ່ງກະທຳໃຈຂອງຂ້າພະເຈົ້າໃຫ້ເອິບອີ່ມ. ມື້ນີ້ກະວັນທີເທົ່າໃດນີ້ນະ? ວັນທີ 7 ເດືອນມັງກອນ ເດືອນ 1 ເນາະ ປີ 2026 ນະ ກະໄດ້ເດີນທາງມາຮອດວັດພະເຈົ້າໃຫຍ່ທັນໃຈເນາະ ບ້ານມະນີລາດແມ່ນບໍ່? ເມືອງໄຊບູລີ ແຂວງສະຫວັນນະເຂດ. ຍັງບໍ່ທັນວິດສະຫວັນນະເຂດເນາະ ແຕ່ສຽງເວົ້າເປັນສຽງເວົ້າຂອງຄຳມ່ວນແລ້ວ ເຫັນບໍ່? ແຂວງສະຫວັນນະເຂດ ແຕ່ວ່າຄຳເວົ້ານີ້ເປັນຄຳເວົ້າຄຳມ່ວນ ແລະ ສຳນຽງແຖວນີ້ເນາະ. ມື້ອື່ນກະພວກເຮົາຈະໄດ້ເດີນທາງຕໍ່, ມື້ນີ້ກະມາຂໍພັກຈະເລີນກຸສົນ ໄຫວ້ພະສວດມົນ ສາທະຍາຍທຳ ຟັງທຳ ສົນທະນາທຳຕາມສົມຄວນ. ມື້ອື່ນປະມານ 6 ໂມງປາຍ ກະຈະໄດ້ອອກເດີນທາງຕໍ່ບິນທະບາດ ແລ້ວກະໄປສັນຢູ່ທີ່ປ້ຳນ້ຳມັນພໍ່ອອກກົງ ແມ່ອອກຕຸ້ນ ຢູ່ທີ່ບ້ານໜອງຜຳເນາະ ກະໄລຍະທາງປະມານ 11 ກິໂລ ປະມານ 11 12 ນີ້ແຫຼະ. ແມ່ຈົວນ້ອຍກໍ ໂອ້ຍ ອຸກໃຈ ອັນອື່ນບໍ່ປານໃດອາຈານເອີຍ ຫົນທາງວ່າຊັ້ນ ຫົນທາງນີ້ ໂອ້ຍ ເຫຼືອໃຈເຫຼືອເກີນ ເຫຼືອໃຈນຳຫົນທາງ ເຂົາລາດຢາງໃໝ່ ເຂົາບໍ່ໄດ້ຄິດເພື່ອໄອ້ຈົວນ້ອຍ ເຂົາຄິດເພື່ອລົດແລ່ນ ມັນກໍເລີຍຂີ້ຫີນກ້ອນບັກໃຫຍ່ ບັກໃຫຍ່ ຢຽບລົງບາດໃດກໍນ້ຳຕາຊຶມຍຶບໆອອກມາ ເຈັບປວດໄອ້ຈົວນ້ອຍນີ້. ຕອນປາງສວຍນີ້ ບາງແລງນີ້ຖາມໄອ້ຈົວ ໄອ້ຈົວກິມຊຸງ ເປັນຈັ່ງໃດກິມຊຸງ ໄຫວບໍ່? ບໍ່ໄຫວ ຕ້ອງກັດແຂ້ວເດ້ ກັດແຂ້ວກໍບໍ່ໄຫວແລ້ວອາຈານ ທາງເປັນແນວນີ້ນະ ເພິ່ນວ່າ. ທາງເຂົ້າໄປໜອງບົກແຮ່ງໜັກກວ່ານີ້ອີກ ປູໃໝ່ໆຊ້ຳ. ຊັ້ນແຕ່ລະອົງກໍຕ້ອງໄດ້ເອົາຜ້າພັນແດ່ ກໍຍັງຊ່ອຍໜ້ອຍໜຶ່ງເນາະ. ມື້ອື່ນພວກເຮົາໄປສັນຢູ່ໜອງຜຳ ແລ້ວກໍໄປນອນຢູ່ທີ່ວັດປ່າດົງພ້າວ. ເຊົ້າມື້ວັນທີ 9 ກໍໄປຮັບທານຢູ່ສອງບ່ອນເນາະ, ໄປຮັບທານນ້ຳປານະຢູ່ເຮືອນພໍ່ອອກຫຼັງ ແມ່ອອກນີ້ ແມ່ອອກຮິບ ແລ້ວກໍໄປຮັບພັດຕາຫານຢູ່ເຮືອນແມ່ໂນລາ. ຫຼັງຈາກນັ້ນກໍສັນພັດຕາຫານຮຽບຮ້ອຍແລ້ວ ຈະໄດ້ພາໄປກາບເຈດີພະທາດພະນົມ, ກໍຈະຂ້າມໄປທາງບ້ານດ່ານເນາະ ໄປກາບເຈດີພະທາດພະນົມ, ປະທັກສິນເຈດີ, ບູຊາເຈດີຕາມສົມຄວນ ແລ້ວກະກັບມາ ແລ້ວກະໄປຈະເລີນກຸສົນຢູ່ເຮືອນແມ່ສວນເນາະ ເຮືອນແມ່ສວນ. ຫຼັງຈາກນັ້ນເຊົ້າວັນທີ 10 ກະໄປຮັບທານຢູ່ທີ່ເຮືອນແມ່ຄອນເນາະ ພໍ່ວົງ ພໍ່ວັງເນາະ. ແລ້ວຄ່ອຍໄປຢູ່ສວນຂອງແມ່ອຸເທນອີກມື້ໜຶ່ງ ສະແດງວ່າຢູ່ໜອງບົກສາມມື້ ຈັ່ງຄ່ອຍເດີນທາງຕໍ່ອອກໄປວັດໂພນງາມ ແລ້ວກະໄປຮອດສີໂຄດຕະບອງ ກັບວັນທີ 12 ພະທາດສີໂຄດຕະບອງ. ອັນນີ້ເປັນເວລາທີ່ພວກເຮົາຈະໄດ້ຮ່ວມເຮັດກິດຈະກຳອັນເປັນກຸສົນ ໄປແຕ່ລະບ່ອນ ແຕ່ລະບ່ອນກໍຈະໄດ້ກ່າວທຳມະ. ມື້ນີ້ກໍໄດ້ສະແດງທຳຢູ່ທີ່ເຮືອນພໍ່ສີແມ່ຄຳຜ່ອນ ຢູ່ທີ່ບ້ານສາລານາແດງພຸ້ນແຫຼະເນາະ. ເອົາລະເນາະ ມື້ນີ້ເມື່ອມາຮອດແລ້ວ ກໍຂໍໃຊ້ສະຖານທີ່ນີ້ເປັນບ່ອນຈະເລີນກຸສົນ ກ່າວທຳມະຕາມສົມຄວນ. ມື້ນີ້ກໍຈະມາເວົ້າເລື່ອງຂອງເຫດແຫ່ງຄວາມຈະເລີນຂອງພິກຂຸ. ພິກຂຸຈະເລີນດ້ວຍທຳເຫຼົ່ານີ້ຊັ້ນໃດ ຄາລະວາດຍາດໂຍມກໍຈະເລີນດ້ວຍທຳເຫຼົ່ານີ້ຊັ້ນນັ້ນຄືກັນ. ສະໄໝໜຶ່ງ ພະສຳມາສຳພຸດທະເຈົ້າປະທັບຢູ່ທີ່ວັດພະເຊຕະວັນ ອາຮາມຂອງທ່ານອະນາຖະບິນດິກະຄະຫະບໍດີ. ເມື່ອປະຖົມມະຍາມລ່ວງແລ້ວ ກ້າວເຂົ້າສູ່ມັດຊິມະຍາມ, ມີເທວະດາຕົນໜຶ່ງເຂົ້າໄປເຝົ້າພະສຳມາສຳພຸດທະເຈົ້າ. ເທວະດາເວລາເຂົ້າໄປໃສກໍຈະເຮັດແສງສະຫວ່າງໃຫ້ຮຸ່ງເຮືອງໄປທົ່ວສະຖານທີ່ນັ້ນໆ. ເຊັ່ນດຽວກັນ ມື້ນັ້ນເທວະດາຕົນນີ້ກໍເຂົ້າໄປເຝົ້າພະສຳມາສຳພຸດທະເຈົ້າເຖິງທີ່ປະທັບ, ເຮັດເຊຕະວັນທັງໝົດໃຫ້ສະຫວ່າງໄສວ, ກາບຖວາຍບັງຄົມພະສຳມາສຳພຸດທະເຈົ້າ. ໄດ້ກາບທູນພະຜູ້ມີພະພາກເຈົ້າແບບນີ້ວ່າ, ຂ້າແຕ່ພະອົງຜູ້ຈະເລີນ, ທຳຫົກປະການນີ້ເປັນເຫດເປັນປັດໄຈໃຫ້ພິກຂຸໃນທຳວິໄນນີ້ຈະເລີນບໍ່ມີເສື່ອມ. ຫົກປະການມີຫຍັງແດ່? ໜຶ່ງ, ພະພິກຂຸມີຄວາມເຄົາລົບໃນພະສາສະດາ. ສອງ, ມີຄວາມເຄົາລົບໃນພະທຳ. ສາມ, ມີຄວາມເຄົາລົບໃນພະສົງ. ສີ່, ມີຄວາມເຄົາລົບໃນສິກຂາ. ຫ້າ, ເປັນຜູ້ວ່ານອນສອນງ່າຍ. ຫົກ, ເປັນຜູ້ມີມິດດີມິດສະຫາຍດີ. ຂ້າແຕ່ພະອົງຜູ້ຈະເລີນ, ທຳຫົກປະການນີ້ແຫຼະ ເປັນເຫດເປັນປັດໄຈໃຫ້ພະພິກຂຸໃນທຳວິໄນນີ້ບໍ່ເສື່ອມຈາກກຸສົນລະທຳ, ມີແຕ່ຄວາມຈະເລີນ. ເມື່ອລາວກາບທູນພະຜູ້ມີພະພາກເຈົ້າແບບນີ້ແລ້ວ ກະອັນຕະຖານໄປ, ຮູ້ວ່າພະພຸດທະເຈົ້າຊື່ນຊົມຍິນດີແລ້ວກໍໄປ. ເທວະດາບາງຕົນເນາະ ບໍ່ໄດ້ມາເພື່ອຟັງທຳເດ້, ມາເພື່ອກ່າວທຳ, ມາເພື່ອສະແດງທຳໃຫ້ພະພຸດທະເຈົ້າຟັງກໍມີ. ແຕ່ພະພຸດທະເຈົ້າເຄີຍຕິບໍ່? ບໍ່. ຟັງດ້ວຍຄວາມເຄົາລົບຊະອີກ, ພະພຸດທະເຈົ້ານີ້ນະ ນິ່ງມິດ, ບໍ່ຄືພວກເຮົາເນາະ. ຄູບາອາຈານເທດຢູ່ ຈັກອີ່ຫຍັງຕໍ່ອີ່ຫຍັງແມ່ນບໍ່? ຈັກໂອ້ ຈັກລົມ ຈັກໂສກັນ ຈັກຫຼິ້ນໂທລະສົງໂທລະສັບແມ່ນບໍ່? ເຮົາບໍ່ເຄົາລົບທຳເນາະ. ບໍ່ຄືພະພຸດທະເຈົ້າເນາະ, ແມ້ແຕ່ເທວະດາມາເວົ້າສູ່ຟັງນະ ກໍຍັງຕັ້ງໃຈຟັງ, ທັງໆທີ່ພະອົງເປັນທຳມະລາຊາ, ເປັນຜູ້ປະກາດທຳ, ເປັນຜູ້ຊີ້ແນະທຳ, ເປັນຜູ້ສະແດງທຳ, ແຕ່ກໍຍັງເຄົາລົບໃນທຳທີ່ຜູ້ອື່ນສະແດງ. ເມື່ອເທວະດາຕົວນັ້ນກັບໄປແລ້ວ ສະຫວ່າງຂຶ້ນມາ, ພະຜູ້ມີພະພາກເຈົ້າກໍຕັດເອີ້ນພິກຂຸທັງຫຼາຍມາ, ຕັດວ່າ ພິກຂຸທັງຫຼາຍ, ມື້ຄືນນີ້ເມື່ອປະຖົມມະຍາມລ່ວງແລ້ວ, ມີເທວະດາຕົນໜຶ່ງເຂົ້າໄປຫາເຮົາຕະຖາຄົດ, ກາບທູນວ່າ ຂ້າແຕ່ພະອົງຜູ້ຈະເລີນ, ທຳຫົກປະການນີ້ເປັນເຫດເປັນປັດໄຈໃຫ້ພິກຂຸຈະເລີນງອກງາມບໍ່ເສື່ອມ. ຫົກປະການມີຫຍັງແດ່? ພິກຂຸມີຄວາມເຄົາລົບໃນພະສາສະດາ, ມີຄວາມເຄົາລົບໃນພະທຳ, ມີຄວາມເຄົາລົບໃນພະສົງ, ມີຄວາມເຄົາລົບໃນສິກຂາ, ເປັນຜູ້ວ່າງ່າຍ ແລະ ມີມິດດີມີສະຫາຍດີ. ຂ້າແຕ່ພະອົງຜູ້ຈະເລີນ, ທຳຫົກປະການນີ້ແຫຼະ ເປັນເຫດໃຫ້ພິກຂຸໃນທຳວິໄນນີ້ຈະເລີນງອກງາມບໍ່ເສື່ອມ. ເມື່ອເທວະດາກ່າວແບບນີ້ແລ້ວກໍໜີໄປ. ພະພຸດທະເຈົ້າມາເລົ່າໃຫ້ນະ, ເອົາມາເລົ່າໃຫ້ພິກຂຸທັງຫຼາຍຟັງ. ໃນໝູ່ພິກຂຸເຫຼົ່ານັ້ນ ທ່ານພະສາລີບຸດກໍຢູ່ຫັ້ນບັດນີ້. ທ່ານພະສາລີບຸດກໍຂໍໂອກາດພະພຸດທະເຈົ້າ, ຂ້າແຕ່ພະອົງຜູ້ຈະເລີນ, ຂ້ານ້ອຍຂໍໂອກາດ. ຂ້ານ້ອຍນີ້ເຂົ້າໃຈພາສິດທີ່ພະຜູ້ມີພະພາກເຈົ້າຕັດແບບຫຍໍ້ນີ້ ໂດຍພິດສະດານແບບນີ້ວ່າ ພິກຂຸໃນທຳວິໄນນີ້ ເປັນຜູ້ເຄົາລົບໃນພະສາສະດາດ້ວຍຕົນເອງ, ສັນລະເສີນການເຄົາລົບໃນພະສາສະດາພ້ອມ, ຊັກຊວນບຸກຄົນຜູ້ບໍ່ເຄົາລົບໃນພະສາສະດາໃຫ້ເຄົາລົບໃນພະສາສະດາພ້ອມ ແລະ ສັນລະເສີນບຸກຄົນຜູ້ມີຄວາມເຄົາລົບໃນພະສາສະດາ ຕາມຄວາມເປັນຈິງ ຕາມການອັນຄວນພ້ອມ. ຂ້າແຕ່ພະອົງຜູ້ຈະເລີນ, ພິກຂຸໃນທຳວິໄນນີ້ ເຄົາລົບໃນພະທຳດ້ວຍຕົນເອງ, ສັນລະເສີນການເຄົາລົບໃນພະທຳ, ຊັກຊວນຄົນທີ່ບໍ່ເຄົາລົບໃນພະທຳໃຫ້ເຄົາລົບໃນພະທຳ, ສັນລະເສີນບຸກຄົນຜູ້ເຄົາລົບໃນພະທຳຕາມຄວາມເປັນຈິງ ຕາມການອັນຄວນ. ຂ້າແຕ່ພະອົງຜູ້ຈະເລີນ, ພິກຂຸໃນທຳວິໄນນີ້ ເປັນຜູ້ເຄົາລົບໃນພະສົງ, ເປັນຜູ້ເຄົາລົບໃນສິກຂາດ້ວຍຕົນເອງ, ເປັນຜູ້ວ່າງ່າຍດ້ວຍຕົນເອງ, ເປັນຜູ້ມີມິດດີ ມີສະຫາຍດີດ້ວຍຕົນເອງ, ຍັງສັນລະເສີນຄວາມເປັນຜູ້ເຄົາລົບໃນພະສົງ, ເຄົາລົບໃນສິກຂາ, ເປັນຜູ້ວ່າງ່າຍ ແລະ ເປັນຜູ້ມີມິດດີ ມີສະຫາຍດີນຳ, ຊັກຊວນຄົນທີ່ບໍ່ເຄົາລົບໃນພະສົງໃຫ້ເຄົາລົບພະສົງ, ຊັກຊວນຄົນທີ່ບໍ່ເຄົາລົບໃນສິກຂາໃຫ້ເຄົາລົບສິກຂາ, ຊັກຊວນຄົນທີ່ວ່າຍາກສອນຍາກໃຫ້ວ່າງ່າຍສອນງ່າຍ, ຊັກຊວນຄົນທີ່ມີມິດຊົ່ວ ມີສະຫາຍຊົ່ວ ໃຫ້ມີມິດດີ ມີສະຫາຍດີ ແລະ ສັນລະເສີນບຸກຄົນຜູ້ເຄົາລົບໃນພະສົງ, ເຄົາລົບໃນສິກຂາ, ເປັນຜູ້ວ່າງ່າຍ ແລະ ເປັນຜູ້ມີມິດດີ ມີສະຫາຍດີ ຕາມຄວາມເປັນຈິງ ຕາມການອັນຄວນພ້ອມ. ຂ້າແຕ່ພະອົງຜູ້ຈະເລີນ, ຂ້າພະບາດນີ້ເຂົ້າໃຈພາສິດທີ່ພະອົງຕັດໂດຍຫຍໍ້ ໂດຍພິດສະດານແບບນີ້ແຫຼະ ຂ້ານ້ອຍ. ອັນນີ້ເປັນຄຳເວົ້າຂອງພະສາລີບຸດເດ້. ພະພຸດທະເຈົ້ານະ ເອົາຄຳເວົ້າຂອງເທວະດາມາເວົ້າ. ພະສາລີບຸດກໍເລີຍເວົ້າຕໍ່ເລີຍວ່າ ເທວະດາເວົ້າຫຍໍ້, ແມ້ພະພຸດທະເຈົ້າເອົາມາເວົ້າກໍເວົ້າຫຍໍ້ຢູ່ຫັ້ນນະ. ຄວາມຈິງແລ້ວມັນຄວນພິດສະດານວ່າຊັ້ນ. ພິດສະດານແບບໃດລະ? ບຸກຄົນໃດກໍຕາມເຄົາລົບໃນພະພຸດທະເຈົ້າດ້ວຍຕົນເອງແລ້ວບໍ່ພໍ, ສັນລະເສີນຄວາມເປັນຜູ້ເຄົາລົບໃນພະພຸດທະເຈົ້າພ້ອມ. ຜູ້ໃດບໍ່ເຄົາລົບໃນພະພຸດທະເຈົ້າ, ພະຍາຍາມຊັກຊວນໃຫ້ເຂົາເຄົາລົບໃນພະພຸດທະເຈົ້ານຳ ແລະ ຜູ້ໃດເຄົາລົບໃນພະພຸດທະເຈົ້າແລ້ວ ກໍສັນລະເສີນບຸກຄົນນັ້ນຕາມຄວາມເປັນຈິງ, ຕາມການອັນສົມຄວນພ້ອມ. ຄຳວ່າເຄົາລົບໃນພະພຸດທະເຈົ້າເປັນແນວໃດລະຍາດໂຍມ? ເພິ່ນບອກວ່າບຸກຄົນໃດກໍຕາມ ເມື່ອພະຜູ້ມີພະພາກເຈົ້າຍັງຊົງພະຊົນຊີບຢູ່, ບໍ່ເຂົ້າໄປຫາ, ບໍ່ກາບໄຫວ້, ບໍ່ປະຄອງອັນຊະລີ, ບໍ່ເຂົ້າໄປໃກ້, ບຸກຄົນເຊັ່ນນີ້ຊື່ວ່າບໍ່ເຄົາລົບໃນພະສາສະດາເນາະ. ແຕ່ເມື່ອພະສາສະດາປະລິນິບພານແລ້ວ, ເຂົາເຂົ້າໄປໃນລານເຈດີກໍຕາມ, ໃນລານພະປະຕິມາກໍຕາມ, ໃນລານໂພກໍຕາມ, ໃສ່ເກີບເຂົ້າໄປ, ກັ້ງຄັນຮົ່ມເຂົ້າໄປ, ສວມໝວກເຂົ້າໄປ, ສົນທະນາປາໄສເລື່ອງໄຮ້ສາລະຕໍ່ໜ້າພະເຈດີ, ຕໍ່ໜ້າລານໂພ, ຕໍ່ໜ້າພະປະຕິມາ, ນີ້ແຫຼະຮຽກວ່າບໍ່ເຄົາລົບໃນພະສາສະດາ. ອັນນີ້ເອີ້ນວ່າບໍ່ເຄົາລົບ. ພວກເຫັນບໍ່? ອາດຕະມາກໍເກີດຄວາມສັງເວດໃຈຢູ່ເດ້ ເວລາໄປເຈດີແຕ່ລະໝ່ອງ, ໂດຍສະເພາະແລ້ວເວລາໄປເຈດີພະທາດຫຼວງ. ຄົນທີ່ເຂົ້າໄປ ບາງຄົນກໍໃສ່ເກີບເຂົ້າໄປ, ໄປຖ່າຍຮູບ ຖ່າຍຮອຍເຊາະໆແຊະໆຢູ່. ບໍ່ຄັນໄດ້ທຳຄວາມເຄົາລົບເລີຍ. ຄັນທຳຄວາມເຄົາລົບຮຽບຮ້ອຍແລ້ວເນາະ, ກໍຖ່າຍໄວ້ເປັນທີ່ລະລຶກ ກໍບໍ່ຜິດດອກເນາະ. ແຕ່ວ່າອັນນີ້ນະ ແອບແລ້ວແອບອີກ, ບໍ່ໄດ້ທຳຄວາມເຄົາລົບເລີຍ. ໝວກກໍໃສ່, ຄັນຮົ່ມກໍກັ້ງ, ເກີບກໍໃສ່, ໂສກັນເລື່ອງສັບເພເຮລະໄປ. ນີ້ບໍ່ເຄົາລົບໃນພະພຸດທະເຈົ້າເດ້ເນາະ. ຈະເລີນບໍ່ແບບນີ້? ບໍ່ຈະເລີນ, ກຸສົນບໍ່ຈະເລີນໃນສ່ວນເບື້ອງຕົ້ນລະ. ຕົງກັນຂ້າມ ຜູ້ໃດກໍຕາມ ເວລາພະພຸດທະເຈົ້າຍັງຊົງພະຊົນຢູ່ ເຂົ້າໄປຫາ ເຂົ້າໄປໃກ້ ເຂົ້າໄປອຸປະຖາກດູແລ ທຳຄວາມເຄົາລົບ ນີ້ເອີ້ນວ່າເຄົາລົບໃນພະສາສະດາ. ແຕ່ເມື່ອພະສາສະດາປະລິນິບພານແລ້ວ ເຂົາເຂົ້າໄປລານເຈດີກໍຕາມ ລານຕົ້ນສີມະຫາໂພກໍຕາມ ຕໍ່ໜ້າພະປະຕິມາກໍຕາມ ຖອດເກີບເຂົ້າໄປ ມີເກີບ ຖອດເກີບ ລົດຄັນຮົ່ມເຂົ້າໄປ ຄັນຜ້າປົກຫົວກໍເອົາອອກ ພວກເຮົາປົກຫົວສະໄປເລີຍພວກເຮົາເນາະ ຜ້າປົກຫົວກໍເອົາອອກຊີ້ນະ ໃສ່ໝວກກໍເອົາອອກ ແບບນີ້ເອີ້ນວ່າເຄົາລົບໃນພະສາສະດາ. ສັນລະເສີນຄວາມເຄົາລົບໃນພະສາສະດາພ້ອມ ຕົວເອງເຮັດເອງໄດ້ນີ້ ຍາດໂຍມເອີຍ ຍັງສັນລະເສີນວ່າ ບຸກຄົນຜູ້ມີຄວາມເຄົາລົບໃນພະສາສະດາຄວນເປັນເຊັ່ນນີ້ ແລະ ເຊັ່ນນີ້ ຜູ້ເຄົາລົບໃນພະສາສະດາໜ້າຍ້ອງຍໍ ໜ້າສັນລະເສີນ ເປັນບຸກຄົນທີ່ຄວນເອົາເປັນແບບຢ່າງເປັນຕົ້ນ. ຜູ້ໃດຍັງບໍ່ເຄົາລົບໃນພະສາສະດາ ກໍພະຍາຍາມຊັກຊວນໃຫ້ເຂົາສະແດງທຳໃຫ້ຟັງແດ່ ໃຫ້ຄົນອື່ນສະແດງທຳໃຫ້ເຂົາຟັງແດ່ ເວົ້າຄຸນຂອງພະພຸດທະເຈົ້າເປັນຕົ້ນໃຫ້ເຂົາຟັງແດ່ ເພື່ອໃຫ້ເຂົາມີຄວາມເຄົາລົບໃນພະພຸດທະເຈົ້າ. ແລະ ບຸກຄົນໃດບຸກຄົນໜຶ່ງກໍຕາມ ເຄົາລົບໃນພະພຸດທະເຈົ້າແລ້ວ ກໍຍັງສັນລະເສີນເຂົາອີກວ່າເຂົາເປັນຜູ້ເຄົາລົບໃນພະສາສະດາພ້ອມ ແຕ່ຕ້ອງສັນລະເສີນຕາມຄວາມເປັນຈິງ ແລະ ຕາມການອັນສົມຄວນ. ແບບໃດເອີ້ນວ່າຕາມຄວາມເປັນຈິງ? ເຂົາເປັນແບບໃດແທ້ກໍເວົ້າແບບນັ້ນແທ້ແມ່ນບໍ່? ແຕ່ຕ້ອງຕາມການອັນສົມຄວນ. ບໍ່ແມ່ນເວົ້າໄປທຸກໝ່ອງເລີຍກໍບໍ່ແມ່ນເນາະ, ກໍເວົ້າຕາມກາລະເທສະອັນສົມຄວນ. ມີສີ່ຢ່າງ. 6 ຄູນ 4 ເປັນເທົ່າໃດ? ແມ່ອອກນ້ອຍ 6 ຄູນ 4 ນີ້ 24 ຫວາ? ຖືກບໍ່? 6 4 24 ນີ້. ຕ້ອງແມ່ນ 24 ແຫຼະ ມື້ອື່ນນີ້ລະ ຂ້ອຍວ່າບໍ່ແມ່ນເດ້ ໄປຫາຈອບຊື້ເລກບໍ່ໄດ້ເລີຍເນາະ. ເຊັ່ນດຽວກັນ ພະອົງບອກວ່າ ບຸກຄົນໃດກໍຕາມເຄົາລົບໃນພະທຳແລ້ວ ຍັງບໍ່ພໍ ເຂົາຍັງສັນລະເສີນຄວາມເຄົາລົບໃນພະທຳພ້ອມ, ຊັກຊວນຄົນບໍ່ເຄົາລົບໃນທຳໃຫ້ເຄົາລົບໃນທຳພ້ອມ ແລະ ສັນລະເສີນບຸກຄົນຜູ້ເຄົາລົບໃນທຳນັ້ນຕາມຄວາມເປັນຈິງ ຕາມການອັນສົມຄວນພ້ອມ. ແບບໃດເອີ້ນວ່າເຄົາລົບໃນທຳ? ແມ່ອອກສີ ນັ່ງຟັງທຳລະຫຼັບໄປນີ້ບໍ່ເອີ້ນວ່າເຄົາລົບໃນທຳ? ບໍ່ເຄົາລົບທຳ ແມ່ນບໍ່? ຜູ້ເຄົາລົບໃນທຳເປັນຈັ່ງໃດ? ເວລາມີຜູ້ກ່າວທຳ ງຽງຫູລົງຟັງດ້ວຍຄວາມເຄົາລົບ. ເວລາຈະທ່ອງບົນສາທະຍາຍທຳກໍຕ້ອງຕັ້ງຈິດໄວ້ຢ່າງດີ. ອາດຕະມານຶກເຖິງຕອນອາດຕະມາຍັງນ້ອຍ, ກຸ່ມນີ້ຍັງບໍ່ເກີດດອກ, ອາດຕະມາຍັງນ້ອຍຫັ້ນນະ. ໄປຮຽນອັນໂຕທຳສະໄໝກ່ອນແມ່ອອກເອີຍ, ບໍ່ໄດ້ມີໜັງສືງ່າຍໆຄືພວກເຮົາເດ້, ເຈ້ຍກໍຫາຍາກບໍ່ຍາກນີ້. ອັນປຶ້ມຫົວໜຶ່ງກໍໄດ້ ເຂົາຂຽນໃສ່ໃບລານ, ອ່ານກໍອ່ານບໍ່ອອກ. ເວລາຍົກນີ້ຕ້ອງຍົກໃສ່ບ່າໄປເດ້, ພາດໃສ່ເທິງບ່າ ພາດໃສ່ເທິງຫົວໄປ, ໄປແລ້ວກໍໄປຕະໝອບຕອບຂາລົງຕໍ່ໜ້າຄູບາອາຈານ. ເພິ່ນອ່ານໄປໂຕໜຶ່ງສອງໂຕ ຕົວເອງກໍພະຍາຍາມຈື່ໄປ, ອ່ານຜິດໝາກກອກສັບ ແຊ່ຫວາຍດຶກໃສ່. ໂອ້ ມັນກໍພະຍາຍາມອ່ານຖືກແລ້ວບໍ່ເນາະ, ບໍ່ລະບໍ່ໄດ້ແທ້ໆ ອັນນັ້ນໂຕທຳຫັ້ນກໍໄດ້ເດ້, ຈັ່ງຄ່ອຍໄດ້. ຕອນຍັງນ້ອຍກໍຊິສ່ຳນີ້ແຫຼະນີ້, ສ່ຳຜູ້ຢູ່ທາງຫຼັງນີ້ແຫຼະ, ສ່ຳໄອ້ຈົວກິມຊຸງນີ້ແຫຼະ. ໂອ້ຍ ໃຫຍ່ກວ່າໄອ້ຈົວກິມຊຸງໜ້ອຍໜຶ່ງ, ໄອ້ຈົວກິມຊຸງ 8 ປີແລ້ວ. ຮອດບໍ່ບຸ 8 ປີ ຈົວກິມຊຸງກໍໄດ້. ຕອນນັ້ນອາຈານ 10 ປີ 9 ປີ 10 ປີ ຕອນບວດຕອນນ້ອຍໆ. ໂອ້ຍ ໄປຕະໝອບຕອບຂາຮຽນເປັນໄປ ຕ້ອງເຄົາລົບເດ້. ຄັນຄູບາອາຈານເຫັນເຈົ້າຖືໃບລານໄປແບບບໍ່ຖືກບໍ່ເໝາະ ເພິ່ນຮ້າຍໂລດ. ຕ້ອງຍົກໃສ່ບ່າຈົບດີ, ຕ້ອງຍົກຂຶ້ນຫົວຈົບດີໄປນີ້. ເຄົາລົບໃນພະທຳເນາະ. ສະນັ້ນຟັງທຳ ຟັງດ້ວຍຄວາມເຄົາລົບ, ບໍ່ໂສກັນ, ບໍ່ລົມກັນ, ບໍ່ເຮັດຢ່າງອື່ນ, ບໍ່ສົ່ງໃຈໄປແນວອື່ນ. ເອີ້ນວ່າເຄົາລົບໃນພະທຳ. ຄືພໍ່ແມ່ອອກນີ້ ອາດຕະມາວ່າເຄົາລົບຢູ່ເດ້ນີ້ ບໍ່ໂສກັນ. ຄັນແມ່ອອກບ້ານອື່ນບໍ່ເປັນຈັ່ງຊີ້ເດ້ນີ້. ມາບ້ານມະນີລາດນີ້ ບາ ສະແດງວ່າຄູບາອາຈານເພິ່ນແນະນຳດີຂະໜາດນີ້. ຢ່າໂສກັນເດີ ເວລາຄູບາອາຈານເພິ່ນເທດເນາະ. ເຄົາລົບທຳເດ້ ເຄົາລົບທຳ. ະເລີນບໍ່ ບຸກຄົນຜູ້ເຄົາລົບທຳ? ຈະເລີນ, ກຸສົນມັນກໍຈະເລີນ. ພະພຸດທະເຈົ້າເວົ້າຈັ່ງໃດ? ສຸດສູສັງ ລະພະເຕ ປັນຍັງ. ຟັງດ້ວຍດີຍ່ອມໄດ້ປັນຍາ. ຟັງດ້ວຍດີຍ່ອມໄດ້ປັນຍາ. ໄອ້ຄຳວ່າຟັງດ້ວຍດີ ຟັງແບບໃດ? ຟັງດ້ວຍຄວາມເຄົາລົບ, ງ່ຽງໂສດລົງຟັງດ້ວຍຄວາມເຄົາລົບ. ເອີ້ນວ່າຟັງດ້ວຍດີ. ເມື່ອຟັງດ້ວຍດີ ປັນຍາກໍຍ່ອມເກີດຂຶ້ນ, ປັນຍາກໍເກີດຂຶ້ນ. ຈະເລີນບໍ່ແບບນີ້? ຈະເລີນ. ສະນັ້ນບຸກຄົນໃດກໍຕາມເຄົາລົບໃນພະທຳແລ້ວ ສັນລະເສີນຄວາມເຄົາລົບໃນພະທຳອີກ. ບຸກຄົນໃດກໍຕາມຍັງບໍ່ເຄົາລົບໃນທຳ ຊັກຊວນເຂົາໃຫ້ເຄົາລົບໃນທຳນຳ ແລະ ສັນລະເສີນບຸກຄົນຜູ້ເຄົາລົບໃນທຳນັ້ນຕາມຄວາມເປັນຈິງ ຕາມການອັນຄວນພ້ອມ. ຂໍ້ທີສາມ ບຸກຄົນໃດ ພິກຂຸໃດເຄົາລົບໃນພະສົງ ສັນລະເສີນຄວາມເຄົາລົບໃນພະສົງ, ຊັກຊວນຄົນຜູ້ບໍ່ເຄົາລົບໃນພະສົງໃຫ້ເຂົາເຄົາລົບໃນພະສົງ ແລະ ສັນລະເສີນຄົນຜູ້ເຄົາລົບໃນພະສົງແລ້ວ ຕາມຄວາມເປັນຈິງ ຕາມການອັນຄວນ. ເຮັດແບບໃດເຄົາລົບໃນພະສົງ? ແບບໃດຈຶ່ງເອີ້ນວ່າເຄົາລົບໃນສົງ? ເວລາຢູ່ໃກ້ສົງກໍຕາມ, ຢູ່ໃກ້ພະເຖລະກໍຕາມ, ບໍ່ເວົ້າເລື່ອງສັບເພເຫລະ. ເວລາພະສົງ ຫຼື ພະເຖລະກຳລັງເວົ້າຢູ່, ບໍ່ເວົ້າສອດຂຶ້ນໃນລະຫວ່າງ, ບໍ່ນັ່ງຂາໄຂວ້ຫ້າງເວລາຢູ່ໃກ້ພະສົງ ຫຼື ໃກ້ພະເຖລະ, ບໍ່ສະແດງອາກັບກິລິຍາທີ່ບໍ່ເໝາະບໍ່ສົມບໍ່ຄວນໃນເວລາຢູ່ໃກ້ພະສົງ ຫຼື ໃກ້ພະເຖລະ. ນີ້ເອີ້ນວ່າເຄົາລົບໃນພະສົງ. ບາງຄົນບໍ່ແມ່ນເດ້ເນາະ, ຄູບາອາຈານນັ່ງຢູ່ຕ່ຳ ເພິ່ນໄປນັ່ງສູງເສີຍ. ເຄົາລົບບໍ່ແບບນີ້? ບໍ່ແມ່ນແຕ່ບໍ່ເຄົາລົບໃນພະເຖລະເດ້, ບໍ່ເຄົາລົບໃນພະສົງພ້ອມແບບນີ້. ຂາຂຶ້ນຫ້າງເສີຍໆຈັ່ງຊີ້. ເວລາພະເຖລະມາຍ່າງສວນເສີຍ, ບໍ່ຫຼີກທາງໃຫ້, ບໍ່ເຊື້ອເຊີນໃຫ້ນັ່ງເທິງອາສະນະ, ຢູ່ໃກ້ກັບພະເຖລະ, ຢູ່ໃກ້ກັບພະສົງ, ຢາກສົ່ງສຽງດັງກະສົ່ງ, ຢາກຮ້ອງຂຶ້ນກະຮ້ອງ, ຢາກໂຊແບບໃດກະໂຊ, ຢາກທ່ອງມົນສາທະຍາຍກະເຮັດ, ແບບນີ້ບໍ່ໄດ້. ເຖິງເຈົ້າຈະທ່ອງມົນສາທະຍາຍ, ຄັນຢູ່ໃກ້ພະເຖລະ, ຢູ່ໃກ້ສົງ, ຕ້ອງຂໍອະນຸຍາດເດ້. ຄັນພະພິກຂຸນີ້ນະ, ຄັນບໍ່ຂໍອະນຸຍາດເປັນອາບັດທຸກກົດພ້ອມ. ຈະເປີດໄຟ, ຈະເປີດປະຕູ, ຈະເປີດໜ້າຕ່າງ, ຈະປິດໄຟ, ຈະປິດປະຕູ, ຈະປິດໜ້າຕ່າງ, ຈະເຂົ້າຫ້ອງ, ຈະອອກຫ້ອງ, ຕ້ອງຂໍອະນຸຍາດທັງໝົດເລີຍ. ຂໍ້ວັດຂອງພະພິກຂຸຢູ່ກັບພະເຖລະຕ້ອງເປັນແບບນີ້ເດ້. ກໍຄືພວກເຮົານີ້ ໂອ້ຍ ບາງເທື່ອເນາະ ບໍ່ໄດ້ສົນຜູ້ໃດເລີຍ ພວກເຮົານີ້ກໍບໍ່ຄັກໃດ. ເອີ້ນວ່າບໍ່ເຄົາລົບໃນສົງ, ບໍ່ຈະເລີນ, ແບບນີ້ບໍ່ຈະເລີນ. ກຸສົນບໍ່ຈະເລີນກໍແລ້ວໃນສ່ວນເບື້ອງຕົ້ນ, ແມ່ນບໍ່? ມີຄົນອື່ນມັກບໍ່ແບບນີ້? ບໍ່ມັກເນາະ. ສະນັ້ນ ຕົວເອງກະເຄົາລົບ ສັນລະເສີນຄວາມເຄົາລົບໃນພະສົງພ້ອມ, ຊັກຊວນຄົນໃຫ້ເຄົາລົບໃນພະສົງນຳ ແລະ ສັນລະເສີນບຸກຄົນຜູ້ມີຄວາມເຄົາລົບໃນພະສົງ. ຂໍ້ທີສີ່ເດ້ ເຄົາລົບໃນສິກຂາ. ແບບໃດເອີ້ນວ່າເຄົາລົບໃນສິກຂາ? ສິກຂາຄືຫຍັງລະ? ອະທິສີນສິກຂາ, ອະທິຈິດຕະສິກຂາ, ອະທິປັນຍາສິກຂາ, ໝາຍເຖິງສີນ, ສະມາທິ ແລະ ປັນຍາ, ສິກຂາສາມ. ບໍ່ເຄົາລົບກໍຄືບໍ່ເຄົາລົບໃນການຮຽນຮູ້ໃນການປະພຶດປະຕິບັດ ໃນຄາວທີ່ຄວນຈະເລີນອະທິສີນ, ອະທິຈິດຕະ, ອະທິປັນຍາ ກໍບໍ່ເຮັດ, ບໍ່ເຮັດດ້ວຍດີ, ເອີ້ນວ່າບໍ່ເຄົາລົບ. ສິກຂາ ສິກຂານີ້ແປວ່າ ສິກຂານີ້ແປວ່າສຶກສາ. ເຖິງຈະແປວ່າສຶກສາກໍຈິງເດ້, ແຕ່ໝາຍເຖິງການປະຕິບັດ, ການປະຕິບັດຕາມ. ບຸກຄົນໃດກໍຕາມບໍ່ເຄົາລົບໃນສີນ, ບໍ່ເຄົາລົບໃນສະມາທິ, ບໍ່ເຄົາລົບໃນປັນຍາເລີຍ, ບຸກຄົນນີ້ເອີ້ນວ່າບໍ່ເຄົາລົບໃນສິກຂາ. ເມື່ອບໍ່ເຄົາລົບໃນສິກຂາ, ກະບໍ່ສາມາດຈະເລີນງອກງາມໃນສິກຂາທັງຫຼາຍເຫຼົ່ານັ້ນໄດ້. ສີນກໍບໍ່ງອກງາມ, ສະມາທິກໍບໍ່ງອກງາມ, ປັນຍາກໍບໍ່ງອກງາມ. ຕົງກັນຂ້າມເດ້ລະ, ຜູ້ເຄົາລົບກໍງອກງາມ ແມ່ນບໍ່? ບໍ່ແມ່ນແຕ່ສະໝັ້ນສັນລະເສີນຄວາມເປັນຜູ້ເຄົາລົບໃນສິກຂາພ້ອມ, ຊັກຊວນຄົນໃຫ້ເຄົາລົບໃນສິກຂານຳ, ສັນລະເສີນບຸກຄົນຜູ້ມີຄວາມເຄົາລົບໃນສິກຂາຕາມຄວາມເປັນຈິງ, ຕາມການອັນຄວນນຳ. ຂໍ້ທີຫ້າ ແມ່ນຫຍັງ? ຂໍ້ທີຫ້າ ເປັນຜູ້ວ່າງ່າຍ. ສັນລະເສີນຄວາມເປັນຜູ້ວ່າງ່າຍ, ຊັກຊວນໃຫ້ຄົນອື່ນເປັນຜູ້ວ່າງ່າຍ ແລະ ບຸກຄົນໃດເປັນຜູ້ວ່າງ່າຍແລ້ວ ສັນລະເສີນບຸກຄົນນັ້ນຕາມຄວາມເປັນຈິງ, ຕາມການອັນຄວນພ້ອມ. ວ່າງ່າຍເປັນຈັ່ງໃດ? ວ່າງ່າຍ. ວ່າຍາກເປັນຈັ່ງໃດ? ວ່າຍາກ. ເພິ່ນບອກວ່າຄົນວ່າຍາກສອນຍາກມີຢູ່ສອງປະເພດນະ. ໜຶ່ງ ຄົນໃດກໍຕາມຖືກຄົນອື່ນວ່າກ່າວແລ້ວ ສວນຄືນທັນທີເລີຍ, ເອີ້ນວ່າຖຽງຄຳບໍ່ຕົກຟາກເນາະ. ອັນນີ້ເອີ້ນວ່າສອນຍາກ. ມີບໍ່ຄົນແບບນີ້? ມີບໍ່ແມ່ສີ? ມີຢູ່ ແຕ່ບໍ່ແມ່ນເຮົາແມ່ນບໍ່? ຫຼືວ່າເຮົາກັບຜູ້ໜຶ່ງ? ອັນນີ້ເອີ້ນວ່າເປັນຜູ້ວ່າຍາກ. ແຕ່ຄົນບາງຄົນບໍ່ແມ່ນຈັ່ງຊັ້ນ. ຄົນບາງຄົນບໍ່ໂຕ້ຖຽງ, ແຕ່ຂ້ອຍບໍ່ເຮັດຕາມ. ບໍ່ໂຕ້ຖຽງ, ເວົ້າໄປໂລດ, ແຕ່ຂ້ອຍກໍບໍ່ເຮັດຕາມ. ນີ້ກໍເອີ້ນວ່າ ວ່າຍາກສອນຍາກນະ. ຄວນຄົບບໍ່ຄົນແບບນີ້? ອັບເປຫິ ເພິ່ນວ່າ. ໜີໄປໃສລະໜີ? ພາສາບາລີ ອັບເປຫິ ອັບເປຫິ. ຕົງກັນຂ້າມເນາະ, ຄົນເປັນຜູ້ວ່າງ່າຍສອນງ່າຍກໍຄື ບໍ່ໂຕ້ບໍ່ຖຽງ, ຮັບໂອວາດດ້ວຍຄວາມເຄົາລົບ, ອັນໃດຕົວເອງຂາດຕົກບົກຜ່ອງ ແກ້ໄຂປັບປຸງ, ອັນໃດທີ່ດີຢູ່ແລ້ວກໍເຮັດໃຫ້ຈະເລີນຍິ່ງໆຂຶ້ນໄປ. ແບບນີ້ເອີ້ນວ່າ ວ່າງ່າຍສອນງ່າຍ. ຜູ້ໃດກໍຕາມເປັນຜູ້ວ່າງ່າຍສອນງ່າຍດ້ວຍຕົນເອງ, ສັນລະເສີນຄວາມເປັນຜູ້ວ່າງ່າຍສອນງ່າຍນຳ, ຊັກຊວນຄົນອື່ນໃຫ້ເປັນຜູ້ວ່ານອນສອນງ່າຍພ້ອມ ແລະ ຜູ້ໃດວ່ານອນສອນງ່າຍຢູ່ແລ້ວກະສັນລະເສີນບຸກຄົນນັ້ນຕາມຄວາມເປັນຈິງ ຕາມການອັນຄວນ. ສຸດທ້າຍເດ້ ຄວາມເປັນຜູ້ມີມິດດີ ມີສະຫາຍດີ ເພິ່ນວ່າ. ມິດດີສະຫາຍດີເປັນຈັ່ງໃດ? ມິດໃດກໍຕາມ ສະຫາຍໃດກໍຕາມ ຊັກຊວນໃນສິ່ງທີ່ສົມຄວນ, ແນະນຳໃນສິ່ງທີ່ສົມຄວນ. ເຖິງວ່າກ່າວຢ່າງຫຼວງຫຼາຍ ກໍບໍ່ໂກດເຄືອງ ບໍ່ພະຍາບາດມານຮ້າຍ. ມິດນັ້ນເປັນຜູ້ຮູ້ວິໄນ, ເປັນຜູ້ມີກາຍະກຳດີ, ວະຈີກຳດີ, ມະໂນກຳດີ. ນີ້ເອີ້ນວ່າມິດດີ. ຫຼືເວົ້າອີກແງ່ໜຶ່ງກໍຄື ມິດໃດເປັນຜູ້ມີສັດທາ, ເປັນຜູ້ມີສີນ, ເປັນຜູ້ມີຈາຄະ, ມີປັນຍາ, ນັ້ນເອີ້ນວ່າມີມິດດີເນາະ, ເອີ້ນວ່າມີມິດດີ. ຖ້າຫາກວ່າບຸກຄົນໃດເປັນຜູ້ມີມິດດີ, ສິ່ງທີ່ຍັງບໍ່ຈະເລີນຂອງເຂົາຈະຈະເລີນຂຶ້ນ, ສິ່ງທີ່ມີຢູ່ແລ້ວກໍຈະຍິ່ງໆຂຶ້ນໄປພ້ອມ. ຫາກຄົນໃດກໍຕາມບໍ່ມີສັດທາ, ໄປຄົບມິດດີຜູ້ມີສັດທາ, ເຂົາຈະມີສັດທາຕາມ. ບຸກຄົນໃດເປັນຜູ້ຍັງທຸສີນ, ໄປຄົບຄົນມີສີນ, ເຂົາຈະມີສີນດີຕາມ. ບຸກຄົນໃດເປັນຜູ້ຂີ້ຖີ່, ໄປຄົບຄົນມີຈາຄະ, ເຂົາຈະເປັນຜູ້ມີຈາຄະຕາມ. ແລະ ບຸກຄົນໃດກໍຕາມເປັນຄົນໂງ່ເຂລົາ, ບໍ່ສະຫຼາດອາດຮູ້, ໄປຄົບຄົນມີປັນຍາ, ເຂົາຈະມີປັນຍາຕາມ. ສະນັ້ນ, ການຄົບມິດດີ, ຄົບສະຫາຍດີ ຈຶ່ງເປັນເຫດໃຫ້ຈະເລີນ. ຈະເລີນດ້ວຍກຸສົນລະທຳແດ່, ມີອຸບາຍໃນການດຳເນີນຊີວິດໃຫ້ຜາສຸກຍິ່ງໆຂຶ້ນໄປພ້ອມ. ນີ້ເອີ້ນວ່າມີມິດດີ ແລະ ຈະເລີນ. ບໍ່ພໍສ່ຳຫັ້ນ, ພະສາລີບຸດກໍເລີຍບອກວ່າ ບຸກຄົນໃດມີມິດດີດ້ວຍຕົນເອງແລ້ວ, ສັນລະເສີນຄວາມເປັນຜູ້ມີມິດດີນັ້ນນຳ. ເໝືອນກັບພະພຸດທະເຈົ້າເວົ້າແມ່ນບໍ່? ອານົນເອີຍ, ຄວາມເປັນຜູ້ມີມິດດີ ມີສະຫາຍດີ ມີກັນລະຍານະມິດນີ້ນະ ເປັນທັງໝົດຂອງພົມມະຈັນເລີຍ. ເປັນທັງໝົດຂອງພົມມະຈັນເນາະ ແລະ ບຸກຄົນໃດເປັນຜູ້ບໍ່ມີມິດດີ ຊັກຊວນເຂົານັ້ນໃຫ້ມີມິດດີນຳ. ບຸກຄົນໃດມີມິດດີຢູ່ແລ້ວ ສັນລະເສີນຄວາມເປັນຜູ້ມີມິດດີຂອງເຂົານັ້ນຕາມການອັນຄວນຕາມຄວາມເປັນຈິງ. ພະສາລີບຸດເລີຍບອກແບບນີ້. ບໍ່ແມ່ນແຕ່ເຄົາລົບໃນພະພຸດ ພະທຳ ພະສົງລ້າໆ, ບໍ່ແມ່ນເຄົາລົບໃນສິກຂາ, ບໍ່ແມ່ນເປັນຜູ້ວ່າງ່າຍ ຫຼື ບໍ່ແມ່ນເປັນຜູ້ມີມິດດີຊື່ໆໃດ໋. ແທ້ທີ່ຈິງແລ້ວ ສັນລະເສີນພ້ອມ, ຊັກຊວນຄົນອື່ນພ້ອມ, ສັນລະເສີນຄົນອື່ນພ້ອມ, ຜູ້ມີຄຸນນະທຳເຫຼົ່ານັ້ນ. ພະຜູ້ມີພະພາກເຈົ້າໄດ້ຍິນພະສາລີບຸດເວົ້າແບບນັ້ນ ກໍເລີຍຕັດກັບພະສາລີບຸດວ່າ ສາລີບຸດ ຖືກແລ້ວ ຖືກແລ້ວ ສາລີບຸດ. ບຸກຄົນຄວນເຂົ້າໃຈທຳໂດຍຫຍໍ້ທີ່ເຮົາກ່າວໃຫ້ພິດສະດານແບບນີ້ແຫຼະວ່າ ບຸກຄົນໃດເປັນຜູ້ເຄົາລົບໃນພະພຸດທະເຈົ້າດ້ວຍຕົນເອງແລ້ວ ຍັງສັນລະເສີນຄວາມເປັນຜູ້ເຄົາລົບໃນພະພຸດທະເຈົ້າ ໃນພະສາສະດາ, ຊັກຊວນຄົນອື່ນໃຫ້ເຄົາລົບໃນພະສາສະດາ ແລະ ສັນລະເສີນບຸກຄົນຜູ້ເຄົາລົບໃນພະສາສະດາຢູ່ແລ້ວ, ມີຄວາມເຄົາລົບໃນພະທຳ ໃນພະສົງ ໃນສິກຂາ, ເປັນຜູ້ວ່າງ່າຍ, ເປັນຜູ້ມີມິດດີແລ້ວ, ສັນລະເສີນຄວາມເປັນຜູ້ມີຄຸນເຫຼົ່ານັ້ນພ້ອມ, ຊັກຊວນບຸກຄົນອື່ນໃຫ້ມີຄຸນເຫຼົ່ານັ້ນນຳ ແລະ ສັນລະເສີນບຸກຄົນອື່ນຜູ້ມີຄຸນນະທຳເຫຼົ່ານັ້ນນຳຕາມຄວາມເປັນຈິງ, ຕາມການອັນຄວນພ້ອມ. ສາລີບຸດ, ທຳທີ່ເຮົາກ່າວໂດຍຫຍໍ້ນີ້ ບັນດິດຄວນເຂົ້າໃຈໃຫ້ພິດສະດານແບບນີ້ແຫຼະ ເພິ່ນວ່າ. ສະແດງວ່າທຳມະຄຳສອນຂອງພະພຸດທະເຈົ້ານີ້ນະ ບາງທີເພິ່ນເວົ້າຫຍໍ້, ແຕ່ຄົນຜູ້ມີປັນຍາສາມາດເຂົ້າໃຈໃຫ້ພິດສະດານແລ້ວໄດ້. ພະກັດຈາຍະນະແມ່ນບໍ່? ຮູ້ຈັກເພິ່ນບໍ່? ແມ່ອອກນ້ອຍ ຮູ້ຈັກພະກັດຈາຍະນະບໍ່? ຄັນບໍ່ຮູ້ລະຖາມຕົວກິມຊຸງເດ້. ຮູ້ຢູ່ບໍ່ກິມຊຸງ? ພະກັດຈາຍະນະນີ້ນະ ມີແຕ່ຝັນເນາະ. ພະກັດຈາຍະນະ ພວກເຮົາເຫັນເພິ່ນອ້ວນໆເນາະ, ແຕ່ຄວາມຈິງແລ້ວບໍ່ແມ່ນເດ້ ເພິ່ນຜູ້ງາມ ພະກັດຈາຍະນະນີ້. ເລື່ອງລາວໃນຄຳພີມະຫາຍານກໍໄປວ່າເພິ່ນອະທິຖານໃຫ້ເພິ່ນຂີ້ຮ້າຍກໍວ່າໄປ. ເປັນການກ່າວຕູເພິ່ນຢູ່ເດ້. ພະກັດຈາຍະນະນີ້ຟັງພະພຸດທະເຈົ້າເວົ້າຫຍໍ້ໆ, ແຕ່ເວລາເພິ່ນເອົາໄປອະທິບາຍພິດສະດານ, ພະພຸດທະເຈົ້າເລີຍສັນລະເສີນເພິ່ນວ່າ ຜູ້ອະທິບາຍຄວາມຫຍໍ້ໃຫ້ພິດສະດານໄດ້. ພຸດທະເຈົ້າເວົ້າຫຍໍ້ໆດອກ, ໄດ້ໄນຍະຈາກພະພຸດທະເຈົ້າ ແລ້ວກໍອະທິບາຍໂດຍພິດສະດານໄດ້. ເພິ່ນເລີຍມີຄຳພີ ຄຳພີໜຶ່ງທີ່ເພິ່ນລົດຈະນາໄວ້ ທີ່ເພິ່ນເຮັດໄວ້ນະ ເອີ້ນວ່າຄຳພີເນຕິປະກອນ. ຄັນຜູ້ໃດເຂົ້າໃຈຄຳພີນີ້ນະ ຈະເຂົ້າໃຈຄຳສອນໄດ້ດີຂຶ້ນເລີຍ, ເຂົ້າໃຈຄຳສອນໄດ້ເລິກເຊິ່ງຂຶ້ນ. ຄຳພີເນຕິປະກອນນະ ເປັນຄຳພີອະທິບາຍພຸດທະພົດໃຫ້ພິດສະດານຂຶ້ນ, ໃຫ້ເຂົ້າໃຈແຕກແງ່ອອກໄປຫຼາຍໆຂຶ້ນ. ພະພຸດທະເຈົ້າໄດ້ຕັດໄວ້ແບບນີ້. ມື້ນີ້ກໍຈະເອົາທຳຫົກຂໍ້ນີ້ແຫຼະມາເວົ້າຫຍໍ້ໆເນາະ ເພື່ອຈະໄດ້ໃຫ້ສົນທະນານຳ. ຄັນບໍ່ສົນທະນາ ພວກແມ່ອອກກໍຫຼັບ. ແມ່ຈົວນີ້ຮູ້ວ່າຫຼັບຢູ່ແລ້ວ ເມື່ອຍ. ຈື່ໄດ້ບໍ່ນີ້? ມີຫຍັງແດ່? ເຄົາລົບໃນພະສາສະດາ, ເຄົາລົບໃນພະທຳ, ເຄົາລົບໃນພະສົງ, ເຄົາລົບໃນສິກຂາ, ເປັນຜູ້ວ່າງ່າຍ, ເປັນຜູ້ມີມິດດີ ມີສະຫາຍດີ. ທຳຫົກຢ່າງນີ້ແຫຼະ ເປັນເຫດໃຫ້ພະພິກຂຸຈະເລີນງອກງາມໃນທຳວິໄນນີ້ບໍ່ເສື່ອມ. ບໍ່ເສື່ອມແນ່ນອນ ຄັນມີສິ່ງເຫຼົ່ານີ້ຢູ່ ເພິ່ນວ່າ. ພະພິກຂຸຈະເລີນງອກງາມໃນທຳວິໄນແບບນີ້ສັນໃດ, ຄະລືຫັດກໍຄືກັນ. ແຕ່ຕອນນີ້ນີ້ນະ ເວົ້າຄ້ອຍຕາມເທວະດາ, ເທວະດາກຳລັງມາເວົ້າວ່າ ຖ້າພິກຂຸຕ້ອງການຈະເລີນໃຫ້ເຮັດແບບນີ້. ພະພຸດທະເຈົ້າກໍຄ້ອຍຕາມເທວະດາ ນຳເລື່ອງນີ້ມາກ່າວ ແຕ່ບໍ່ໄດ້ໝາຍຄວາມວ່າຄົນອື່ນຈາກພິກຂຸແລ້ວຈະບໍ່ຈະເລີນ ຖ້າມີທຳເຫຼົ່ານີ້. ຜູ້ໃດຜູ້ໜຶ່ງກໍຕາມມີທຳເຫຼົ່ານີ້ຈະເລີນແນ່ນອນເນາະ ຈະເລີນແນ່ນອນ ຈະເລີນດ້ວຍກຸສົນລະທຳ ການດຳເນີນຊີວິດໃນໂລກນີ້ຈະຜາສຸກຍິ່ງຂຶ້ນພ້ອມນະ ເນາະ. ກໍຈະເວົ້າທຳມະສັ້ນໆມື້ນີ້ ກໍຈະເປີດໂອກາດໃຫ້ຍາດໂຍມໄດ້ມີໂອກາດສອບຖາມ ມີບັນຫາໃດກໍສາມາດສອບຖາມໄດ້. ມີໄມບໍ່? ເອົາໄມໃຫ້ເພິ່ນ. ມີບໍ່? ມີຜູ້ໃດຊິຖາມກໍຖາມເດີ. ບໍ່ໄດ້ຊື້ດອກໄມ ເຂົາເຈົ້າຊື້ຖວາຍແລ້ວເວົ້າໂລດ. ສາທຸອາຈານ ຂ້ານ້ອຍຂໍໂອກາດນຳອາຈານ. ຂ້ານ້ອຍມີຄຳຖາມ ຂ້ານ້ອຍຢາກຖາມອາຈານວ່າ ຂ້ານ້ອຍຫົວຂວັນຍາພໍ່ເພິ່ນຮ້ອງເພງນັ້ນ ຂ້ານ້ອຍຊິບົກຫຍັງທີ່ວ່າ ເພິ່ນວ່າອັນຮ້ອງເພງນັ້ນ ເພິ່ນກໍໄປຕີແຂ້ງຕີຂາ ເພິ່ນຈັກດາວບ້ານດອນບໍ່ ຈັກສະເຫຼີມພົນ ເພິ່ນລາມາຮ້ອງ ຂ້ານ້ອຍກໍອົດບໍ່ໄດ້ ຂ້ານ້ອຍກໍເລີຍໄດ້ຫົວ. ແລ້ວຂ້ານ້ອຍໄດ້ຂຶ້ນມາຍາມໃດຊິບໍ່ເປັນບາບ ໂອ້ ຂ້ານ້ອຍເລີຍຄິດວ່າ ຂ້ານ້ອຍຂໍບົນຖາມອາຈານ ຂໍຄວາມກະຈ່າງແຈ້ງນຳອາຈານ ຂໍຂ້ານ້ອຍ ສາທຸ. ໂອ້ຍ ຍາພໍ່ບ້ານໃດຮ້ອງເພງ ບໍ່ແມ່ນບ້ານມະນີລາດດອກເນາະ. ຂ້ານ້ອຍຫົວຂວັນຍາພໍ່ຮ້ອງເພງ ຕົບມືຕີກອງ ຂ້ານ້ອຍຊິບາບບໍ່? ຈິດທີ່ເຮັດໃຫ້ບຸກຄົນຍິ້ມແຍ້ມອອກມາ ຫຼື ຫົວອອກມານີ້ນະ ມີຢູ່ 13 ດວງ ຈື່ເດີ. ໜຶ່ງ ເອົາລວມໄປເລີຍ ໂລພະມູລະຈິດແປດ ຄວາມໂລບ ໂລພະມູລະຈິດແປດນີ້ນະ ເອົາສະເພາະສີ່ດວງ ເຮັດໃຫ້ຍິ້ມໄດ້. ມະຫາກຸສົນແປດ ມະຫາກຸສົນໂສມະນັດແປດ ແລະກະມະຫາກິລິຍາສີ່ ຫະສິຕຸປາທະຈິດອີກໜຶ່ງ ສີ່ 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 ໜຶ່ງ ເປັນເທົ່າໃດ? ຮະ? ສີ່ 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 ໜຶ່ງ ເປັນ ຜູ້ໃດຕອບຖືກ ຜູ້ນັ້ນຈະຖືກເລກ. ຜູ້ຕອບຖືກໄປ ຜູ້ບໍ່ຊື້ເລກ ບໍ່ມີໂອກາດຖືກເນາະ. 13 ດວງນີ້ນະ ເປັນພະອະລະຫັນໄປຫ້າດວງ ມະຫາກິລິຍາສີ່ ຫະສິຕຸປາທະຈິດໜຶ່ງ ອັນນີ້ສຳລັບພະອະລະຫັນເທົ່ານັ້ນ ທີ່ຍິ້ມແຍ້ມດ້ວຍແບບນີ້ນະ. ສ່ວນພະເສຂະ ໝາຍເຖິງ ໂສດາບັນ ສະກະທາຄາມີ ອະນາຄາມີ ເອີ້ນວ່າພະເສຂະ ຍິ້ມແຍ້ມດ້ວຍຈິດຫົກດວງ. ໂລພະສອງ ທີ່ວິບປະຍຸດຈາກທິດຖິ ຫົວແບບບໍ່ເຫັນຜິດແຫຼະເພິ່ນນີ້ ແລະຍັງມີມະຫາກຸສົນອີກສີ່ ເຫັນຄົນອື່ນໄດ້ດີມີສຸກ ຊື່ນຊົມຍິ້ມແຍ້ມແຈ່ມໃສນຳ ອັນນີ້ເອີ້ນວ່າມະຫາກຸສົນໂສມະນັດເນາະ. ແຕ່ບາງເທື່ອເຫັນໝູ່ເຕັ້ນ ເຫັນໝູ່ຟ້ອນແລ້ວຫົວຂຶ້ນ ໂລບເນາະ. ປຸຖຸຊົນເດລະ ປຸຖຸຊົນຫົວດ້ວຍຈິດແປດດວງ. ແປດດວງມີຫຍັງແດ່? ໂລພະມູລະຈິດສີ່ ມະຫາກຸສົນສີ່. ເຮົານີ້ເປັນຜູ້ໃດ? ອະລະຫັນບໍ່ເຮົານີ້? ໝູນ ພວກເຮົາ ອໍລະໝູນ ໝູນຊ້າຍໝູນຂວາ ໝູນໜ້າໝູນຫຼັງຢູ່ນີ້ແຫຼະ ເຫັນບໍ່? ບໍ່ຫັນງ່າຍ. ເປັນພະເສຂະຫຼືຍັງລະ? ມີຢູ່ບໍ່ໂສດາບັນມານັ່ງຢູ່ນີ້? ແມ່ອອກຈຳປາບໍ່? ໂສດາບັນນະ ສັດທາຍັງລົງໝັ້ນຫຼືຍັງ? ໂອ້ ບໍ່ກ້າຕອບ ສະແດງວ່າຄືຊິບໍ່ແມ່ນແລ້ວລະນີ້ນະ. ໂສດາບັນກໍບໍ່ແມ່ນ ລະ ສະກະທາຄາມີ ອະນາຄາມີກໍບໍ່ຕ້ອງເວົ້າເຖິງ. ສະແດງວ່າເຮົາເປັນປຸຖຸຊົນ. ຍິ້ມດ້ວຍຈິດຈັກດວງ? ແປດດວງ. ແຕ່ໂດຍທົ່ວໄປແລ້ວມັກເປັນສີ່ດວງ ຄືໂລບ. ຍິ້ມສັນໃດຫົວສັນນັ້ນ. ບາດນີ້ເຈົ້າເຫັນຍາພໍ່ແລ້ວເຈົ້າຫົວ ກໍໂລບຫັ້ນແຫຼະ ມັນກໍບໍ່ແມ່ນຢ່າງອື່ນ. ຖາມວ່າໂລບນີ້ເປັນບຸນຫຼືເປັນບາບ? ຮະ? ເອົາ ຊິຖາມຜູ້ໃດບາດນີ້ ເປັນບາບບໍ່? ຖາມຜູ້ໃດບາດນີ້? ເອົາ ຖາມຕົວເອງບາດນີ້ ຂ້ອຍໂລບບໍ່ນີ້? ຫົວດຸໆ ບໍ່ແມ່ນເປັນບຸນເດ້ ບໍ່ແມ່ນເປັນບຸນ. ຜູ້ໃດມັກຫົວນີ້ກໍບາບເລື້ອຍໆຫັ້ນແຫຼະເນາະ ບາບເລື້ອຍໆ. ຊັ້ນເນາະ ຫົວຂວັນຜູ້ໃດກໍບາບຫຼາຍຂຶ້ນ. ຄັນເຂົາມີສິນຫຼາຍຂຶ້ນ ກໍບາບຫຼາຍຂຶ້ນ. ຄັນເຍາະເຍີ້ຍເຂົາພ້ອມ ບາບທະວີຄູນຂຶ້ນໄປອີກ. ຫົວຂວັນຈົວຫຼັບບໍ່ນີ້? ຮະ? ໜ້ອຍໜຶ່ງເນາະ. ມັນຊິບໍ່ເປັນຄວາມໂລບບໍ່ນີ້? ກໍຊິເປັນຢູ່ເດ້ເນາະ ມີຄວາມໂລບ. ເຂົ້າໃຈບໍ່ນີ້? ສະແດງວ່າເຮົາບາບບໍ່ນີ້? ບາບ. ຕັ້ງແຕ່ເພິ່ນບໍ່ໄດ້ຮ້ອງລຳທຳເພງອີ່ຫຍັງນະ ເຮົານຶກອີ່ຫຍັງຂຶ້ນມາເຮົາລະຫົວ ກໍບາບ ເພາະມັນເປັນຄວາມໂລບ ແມ່ນບໍ່? ຄຽດບໍ່ລະ ຄັນຕອບແບບນີ້? ບໍ່ຕ້ອງຄຽດດອກ ຄຽດກໍເປັນບາບ ໂທສະ ຄຽດກໍເປັນບາບ. ມີຄຳຖາມອື່ນບໍ່? ຜູ້ໃດທີ່ຖາມຍົກມືຂຶ້ນແລ້ວເອົາໄມເດີ້. ມີບໍ່? ຄັນບໍ່ມີຈະຕອບຄຳຖາມຢູ່ໃນນີ້ເດີ້ ເພິ່ນຖາມມາ. ຄຳວ່າຕັ້ງຕົນໄວ້ຊອບ ມີຄວາມໝາຍວ່າແນວໃດ? ຄວນປະຕິບັດຈັ່ງໃດຈຶ່ງຊື່ວ່າຕັ້ງຕົນໄວ້ຊອບຂະນ້ອຍ? ພະພຸດທະເຈົ້າຕັດວ່າ ອັດຕະສຳມາປະນິທິຈະ ເອຕະມັງຄະລະມຸດຕະມັງ. ການຕັ້ງຕົນໄວ້ຊອບເປັນສິລິມົງຄົນອັນສູງສຸດ. ແບບໃດຈັ່ງວ່າຕັ້ງຕົນໄວ້ຊອບ? ຕົນເອງເຄີຍເປັນຄົນທຸກແລະເຮັດໃຫ້ລວຍບໍ? ຕົນເອງບໍ່ມີຍົດແລະເຮັດໃຫ້ມີຍົດຂຶ້ນບໍ? ເອີ້ນວ່າຕັ້ງຕົນໄວ້ຊອບ? ບໍ່ແມ່ນເນາະ. ຕົນເອງບໍ່ມີສັດທາ ເຮັດໃຫ້ຕົນເອງມີສັດທາ. ຕົນເອງຍັງບໍ່ມີສີນ ເຮັດໃຫ້ຕົວເອງມີສີນ. ຕົນເອງຍັງບໍ່ມີຈາຄະ ເຮັດຕົວເອງມີຈາຄະ. ຕົນເອງຍັງບໍ່ມີປັນຍາ ເຮັດໃຫ້ຕົວເອງມີປັນຍາ. ຕົນເອງຍັງບໍ່ໄດ້ຈະເລີນກຸສົນ ເຮັດໃຫ້ຈະເລີນກຸສົນໄດ້ ເອີ້ນວ່າຕັ້ງຕົນໄວ້ຊອບ. ຖາມວ່າ ເປັນຫຍັງຄົນບາງຄົນໃນໂລກນີ້ເກີດມາແລ້ວຈຶ່ງມັ່ງຄັ່ງລ່ຳລວຍ ຈຶ່ງມີຍົດຖາບັນດາສັກສູງສົ່ງ? ກໍຕອບວ່າ ເປັນຜົນຂອງບຸນເກົ່າທີ່ເຂົາຕັ້ງຕົນໄວ້ຊອບ ທີ່ເຂົາຕັ້ງຕົນໄວ້ຊອບນັ້ນ. ເພາະສະນັ້ນ ການຕັ້ງຕົນໄວ້ຊອບຈຶ່ງໝາຍເຖິງການຕັ້ງຄຸນນະທຳໃຫ້ເກີດຂຶ້ນມີໃນຕົນ ສັດທາ ສີນ ຈາຄະ ປັນຍາ ພວກນີ້ແຫຼະ ບຸນກຸສົນຕ່າງໆນັ້ນແຫຼະ ເອີ້ນວ່າຕັ້ງຕົນໄວ້ຊອບເນາະ. ເຮັດຈັ່ງໃດລະ? ຄືເວົ້າມື້ກີ້ນີ້ແຫຼະ ເຈົ້າຢາກມີສັດທາ ເຈົ້າກໍຕ້ອງເຂົ້າໄປຫາຄົນມີສັດທາ ສຶກສາສັດທາສຳປະທາໃນເຂົາ ແມ່ນບໍ່? ເຈົ້າຢາກມີສີນ ເຈົ້າກໍຕ້ອງເຂົ້າໄປຫາຄົນມີສີນ ສຶກສາສີນສຳປະທາໃນເຂົາ. ເຈົ້າຢາກມີຈາຄະ ເຈົ້າກໍຕ້ອງເຂົ້າໄປຫາຄົນມີຈາຄະ ສຶກສາຈາຄະສຳປະທານຳເຂົາ ເຊັ່ນດຽວກັນ. ເຈົ້າຢາກມີປັນຍາ ເຈົ້າກໍຕ້ອງເຂົ້າໄປຫາຄົນມີປັນຍາ ຄົນເຖິງພ້ອມດ້ວຍປັນຍາສຳປະທາ ສຶກສາປັນຍາສຳປະທານຳເຂົາ ເຈົ້າກໍຈະເປັນຜູ້ມີປັນຍາ. ເວົ້າງ່າຍໆ ຄືເຈົ້າຈະເປັນແບບໃດ ເຂົ້າໄປຫາຄົນທີ່ເປັນເຊັ່ນນັ້ນ. ເຈົ້າຈະເປັນຄົນຂີ້ລັກຂະໂມຍບໍ່ລະ? ເຂົ້າໄປຫາ. ເຈົ້າຈະເປັນຄົນຂີ້ຕົວະບໍ່ລະ? ໄປຫາໂລດ. ບາງຄົນກໍຕົວະເກັ່ງໆ ມີບໍ່ຢູ່ນີ້ນະ? ຜູ້ເຊື່ອຫຼາຍໆບໍ່? ມັກຕົວະເກັ່ງໆ ຫຼຽວຊ້າຍຫຼຽວຂວາ ຜູ້ໃດຫຼາຍວະ? ຜູ້ດຽວຫັ້ນແຫຼະ. ຜູ້ໃດກໍຢ່າເດີ້. ເຂົ້າໃຈບໍ່? ເອີ້ນວ່າຕັ້ງຕົນໄວ້ຊອບ. ມີບໍ່? ພວກແມ່ອອກມີຄຳຖາມບໍ່? ບໍ່ສົງໄສຫຍັງເລີຍແມ່ນບໍ່? ບໍ່ສົງໄສຫຍັງເລີຍເນາະ. ອັນໃດກໍ ອໍ ມີຄຳຖາມຖາມໂລດ. ສາທຸ ພະອາຈານ ຂ້ານ້ອຍຂໍໂອກາດ ສົມມຸດພວກຂ້ານ້ອຍ ອັນວ່າເອົາສິນແປດ ບັດເພິ່ນນັ້ນກໍເວົ້ານຳເພິ່ນໄປວ່າ ຂ້າເຈົ້າສະມາທານສິນຫ້າ ແລ້ວເພິ່ນວ່າໃຫ້ຂ້ານ້ອຍ ບໍ່ໃຫ້ຂ້ານ້ອຍນົບ ວ່າຊີ້. ອັນຂ້ານ້ອຍກໍຂໍຄວາມກະຈ່າງແຈ້ງນຳພະອາຈານວ່າ ພວກສິນແປດໄປ ເພິ່ນກ່າວສິນຫ້ານົບ ຂ້ານ້ອຍເລີຍຄິດວ່ານົບກໍບໍ່ໄດ້ເປັນຫຍັງ ເພິ່ນວ່າ ເຈົ້າໄປນົບ ເຈົ້າໄປນົບ ເພິ່ນວ່າຊີ້ ແລ້ວຂ້ານ້ອຍກໍເລີຍວ່າເຊົາ. ຂໍຄວາມກະຈ່າງແຈ້ງໃຫ້ຂ້ານ້ອຍເຂົ້າໃຈລະອຽດ. ສາທຸ. ເວລາເຂົາເຈົ້າສະມາທານສິນຫ້າ ເຮົານີ້ຖືສິນແປດຢູ່ແລ້ວ ເວລາເຂົາສະມາທານສິນຫ້າ ເຮົານົບ ຜິດບໍ່? ໂອ້ ຜິດຫຍັງລະ? ຕ້ອງຖາມ. ຜິດໃຈຄົນບໍ່ ຫຼືຜິດຫຍັງ? ຄັນຜິດໃຈຄົນນີ້ອາດຈະມີໂອກາດຜິດ, ຄັນຜິດສິນລະບໍ່ຜິດ. ໄປຂ້າສັດຜິດສິນ, ໄປລັກຂະໂມຍຜິດສິນ, ໄປປະພຶດຜິດໃນກາມຜິດສິນ, ໄປເວົ້າຕົວະຜິດສິນ, ໄປດື່ມນ້ຳເມົາຜິດສິນ, ບໍລິໂພກອາຫານເວລາວິການຜິດສິນ. ແມ່ນບໍ່? ຮ້ອງລຳທຳເພງ, ດີດສີຕີເປົາ, ຊົງມາລາທັດດອກໄມ້, ທາເຄື່ອງລູບໄລ້ຂອງຫອມ, ນັ່ງນອນທີ່ນັ່ງທີ່ນອນສູງໃຫຍ່ຜິດສິນ. ຊິເອົາຜິດແບບໃດລະ? ຄັນຜິດສິນລະບໍ່ຜິດ. ເພາະສິນມັນມີແຕ່ແປດຂໍ້, ມັນບໍ່ມີຂໍ້ທີເກົ້າ ທີ່ບອກວ່ານົບມືຜິດສິນ, ບໍ່ມີເນາະ. ເຮົາຈະມາສະມາທານງົດເວັ້ນໃນການນົບມື ບໍ່ມີ. ແມ່ນບໍ່? ແມ່ນຫຼືບໍ່ແມ່ນນະ? ສະແດງຜູ້ເວົ້າຫັ້ນເຂົ້າໃຈຜິດຊື່ໆນະ, ມັນເຂົ້າໃຈຜິດ. ຄວນເວົ້ານຳຊ້ຳ ພຸດທັງສະລະນັງຄັດສາມິ ເປັນຄຳເວົ້າບໍ່ດີບໍ່ຄຳນີ້? ເອົາ ດີກໍເວົ້າແທ້ແມ້ ຊິໄປຮຸບປາກໄວ້ເຮັດອີຫຍັງ? ອັນຈົ່ມຂວັນກັນເວົ້າດີບໍ່ດີນີ້ ເວົ້າດຸບໍ່ດຸ ຫາກັນຍັງບໍ່ຢາກເຊົາເວົ້າ ອັນຈົ່ມຂວັນກັນ ແມ່ນບໍ່ແມ່ຍ່າ? ອັນພຸດທັງສະລະນັງຄັດສາມິ ລະວ່າຜິດບາດນີ້. ສະແດງວ່າພວກເຮົາເຂົ້າໃຈຜິດເນາະ. ເວົ້າໂລດ ພຸດທັງສະລະນັງຄັດສາມິ ທຳມັງສະລະນັງຄັດສາມິ ສັງຄັງສະລະນັງຄັດສາມິ ໄປນຳເຂົາເຈົ້າໂລດ. ແຕ່ວ່າເຂົາໄປສະມາທານສິນຫ້າ ເຮົາກໍບໍ່ສະມາທານ, ເຮົາກໍມີສິນແປດຢູ່ແລ້ວແມ່ນບໍ່? ກໍເທົ່ານັ້ນແຫຼະ. ແຕ່ວ່າບໍ່ນົບໄດ້ບໍ່? ກໍບໍ່ເປັນຫຍັງ, ກໍບໍ່ໄດ້ຜິດອີ່ຫຍັງ. ນົບຜິດຫຍັງບໍ່? ກະບໍ່ຜິດຫຍັງຄືກັນເນາະ. ບໍ່ຮູ້ວ່າເຂົ້າໃຈບໍ່ບຸນີ້? ເຂົ້າໃຈວ່າຈັ່ງໃດ? ຄັນເຈົ້ານົບ ຄັນເຈົ້າຕັ້ງເຈດຕະນາເຄົາລົບນອບນ້ອມຕໍ່ຄູບາອາຈານບໍ ຕໍ່ພະທຳຄຳສອນບໍ ມັນກໍເປັນບຸນຫັ້ນແຫຼະ. ເຮົາກໍເວົ້າແລ້ວເດ້ມື້ກີ້ນີ້ ຄາລະໂວຈະ ຄວາມເປັນຜູ້ເຄົາລົບ ເອຕະມັງຄະລະມຸດຕະມັງ ເປັນສິລິມົງຄົນອັນສູງສຸດ ແມ່ນບໍ່? ແມ່ນຕູ້ແກ່ນບໍ່ຫ້າມອະ? ຮະ? ຢ່າໄປຫາຫ້າມໝູ່ເດ້ ຕູ້ແກ່ນເອີຍ. ຫ້າມໝູ່ເຮັດຄວາມດີນີ້ໂທດເດ້. ເອົາມາເບິ່ງອີກຄຳຖາມໜຶ່ງເນາະ. ສົມໂພດພະໃນບ້ານເຮັດແນວໃດຂະນ້ອຍ? ໃນພະໄຕປິດົກມີກ່າວບໍ່? ແມ່ນຫຍັງ? ສົມໂພດພະໃນບ້ານ ຫຼືວ່າໃນບ້ານເຮົາ? ສົມໂພດພະໃນບ້ານ ແມ່ນແນວໃດ? ສົມໂພດພະໃນບ້ານ ສົມໂພດແປວ່າຫຍັງ? ແນວຈຳປາ ເຄີຍບໍ່? ເຄີຍໄປສົມໂພດບໍ່? ເຮັດຈັ່ງໃດສົມໂພດ? ມີໝາກຄູນຢູ່ບໍ່ລະ? ມີຫຼາຍແນວເນາະ. ໂອ້ ລາຄາກະແທງຕາ ຈ້ອຍເອົາໄປນຳກໍໄດ້. ສົມໂພດນະ ແປວ່າສັນລະເສີນເນາະ. ສັນລະເສີນຫຍັງ? ສັນລະເສີນການຕັດສະຮູ້ ການຕັດສະຮູ້ຊອບຂອງພະພຸດທະເຈົ້າ. ເຫັນບໍ່? ເຂົາເຈົ້າເລີຍມັກໄປເຈາະຕາເປີດຕາຫັ້ນນະ ເຮັດສົມມຸດວ່າ ໂອ້ຍ ຕາຄືປັນຍາຂອງພະພຸດທະເຈົ້ານີ້ຖືກເປີດຂຶ້ນແລ້ວ ປະມານນັ້ນນະ. ອາດຕະມາຍັງມັກຄຳເວົ້າຂອງຍາທ່ານງ່ອນຢູ່ເດ້. ຮູ້ຈັກຍາທ່ານງ່ອນບໍ່ ພໍ່ແມ່ອອກ? ແມ່ນຜູ້ໃດຍາທ່ານງ່ອນນີ້? ອະດີດປະທານ ອພສ ສູນກາງແມ່ນບໍ່? ຍາທ່ານງ່ອນ ດຳລົງບຸນ. ເພິ່ນບອກວ່າຈັ່ງໃດ? ເພິ່ນບອກວ່າ ພວກເຮົານີ້ນະ ເປັນຊາວພຸດກໍເປັນຊາວພຸດເດັກນ້ອຍ ເພິ່ນວ່າ ເຮັດຫຍັງກໍເຮັດຄືຫຼິ້ນຂອງກຳພ້າ. ແມ່ນຫຍັງຂອງກຳພ້າແມ່ນອອກ? ຫຼິ້ນເຮືອນນ້ອຍຫັ້ນນະ ຄືເດັກນ້ອຍຫຼິ້ນນີ້ວ່າຊັ້ນ ເຮັດຫຍັງກໍໄດ້. ລາວບໍ່ຄືຜູ້ໃຫຍ່ຫັ້ນນະ ເພິ່ນວ່າ. ຊາວພຸດຜູ້ໃຫຍ່ເປັນໃດລະ? ຊາວພຸດຜູ້ໃຫຍ່ ໂອ້ ເຂົ້າໃຈແຈ່ມແຈ້ງໃນສິນໃນທຳ ໃນຂໍ້ປະຕິບັດຕ່າງໆ ໃນການປະພຶດແມ່ນບໍ່? ໄອ້ພວກເຮົາລະ ໂອ້ຍ ຄືຫຼິ້ນເຮືອນນ້ອຍນີ້ ເພິ່ນວ່າ ຄືຫຼິ້ນເຮືອນນ້ອຍນີ້ ເຮັດອີ່ຫຍັງກໍໄດ້ນະ. ໄປຄິດເອົາເດີ ອັນຫຼິ້ນເຮືອນນ້ອຍເປັນແນວໃດຫັ້ນນະ. ເປັນຊາວພຸດເດັກນ້ອຍ. ຄັນບໍ່ເຄີຍເຫັນກໍເບິ່ງເດີ ແມ່ອອກຕໍ່ກັບເມືອເຮືອນແລ້ວກໍແຍງແວ່ນ. ເຮົານີ້ແຫຼະຜູ້ໜຶ່ງຊາວພຸດເດັກນ້ອຍວ່າຊີ້. ເພາະເຮັດຈັ່ງໃດ? ຫຼິ້ນ ຫຼິ້ນໄປເບິດທຸກຢ່າງ ຄືກັບຄົນບໍ່ຮູ້ບໍ່ເຂົ້າໃຈສາສະໜາອີ່ຫຍັງເລີຍ. ເຂົາດຶງໄປໃສໄປເບິດ ເຂົາພາໄປໃສໄປເບິດ ບໍ່ຮູ້ເຫດບໍ່ຮູ້ຜົນອີ່ຫຍັງ. ເຂົາຍົວະວ່າບຸນ ບຸນ ບຸນ ໄດ້ຍິນຄຳວ່າບຸນແລ້ວໄປຢ່າງດຽວເລີຍເພິ່ນ ໂດຍບໍ່ຮູ້ເຫດບໍ່ຮູ້ຜົນເນາະ. ຄັນຊັ້ນເນາະ ຄຳວ່າສົມໂພດກໍຄືສັນລະເສີນນັ້ນແຫຼະ. ໃນພະໄຕປິດົກນີ້ນະ ມີກ່າວໄວ້ບໍ່? ເອົາ ການສັນລະເສີນພະພຸດທະເຈົ້າກໍມີຫັ້ນແຫຼະ ແຕ່ບໍ່ໄດ້ມີວິທີການເຮັດແບບເຮົາເຮັດ. ເຮົານີ້ນະອາດຈະມາຫາອຸບາຍຍົວະໃຫ້ຍາດໂຍມໄດ້ເຂົ້າວັດຊື່ໆ ແຕ່ຄວນເຕີມໃຫ້ເຂົາພ້ອມເນາະ. ອາດຕະມາເຄີຍເຮັດເດ້ ສົມໂພດພະນີ້ ບໍ່ແມ່ນບໍ່ເຄີຍເດ້. ອາດຕະມາໄປຢູ່ວັດປ່ານາຄາໃໝ່ໆ ຕອນນັ້ນ ເອົາພະພຸດທະຮູບຫີນອ່ອນມາແຕ່ຫວຽດນາມ ມາໄວ້ສີມາ ກໍເລີຍນິມົນຍາທ່ານງ່ອນນັ້ນແຫຼະໄປເທດ ໄປເທດຢູ່ວັດຫັ້ນນະ. ບໍ່ແມ່ນໄປສວດຊື່ໆໃດ ກໍຍົວະເຂົາກ່ອນຫັ້ນນະ ເອົາຝ້າຍໄປຄຶ່ງ ໂອ້ຍ ເຕັມເລີຍຄົນຫັ້ນນະ. ເອີ້ນໄປຟັງທຳເດີ ບໍ່ຮອດ 20 ຄົນ ບາດມັດຝ້າຍ ໂທ້ ເຕັມອາຍະເລີຍ. ນັ່ງກາງຂີ້ດິນເຂົາກໍນັ່ງ ເພື່ອໃຫ້ໄດ້ຝ້າຍອັນນັ້ນຕອນຊິແຈ້ງຫັ້ນນະ. ເທດບາດນີ້ ພາເຂົາສວດໜ້ອຍໜຶ່ງ ສວດມົງຄົນລະສູດ ລັດຕະນະສູດໄປແຫຼະ ສວດເມດຕາ ສວດປັດຖານໄປລະ ກໍມາເທດ ເທດໃຫ້ເຂົາຟັງ. ມົງຄົນທີ່ສວດມາເປັນແນວໃດ ແນວໃດເອີ້ນວ່າມົງຄົນ ມັນຈະມີຄວາມຈະເລີນແນວໃດ ກໍເທດໄປ. ຄວນເຕີມໃຫ້ເຂົາເຈົ້າ ຄືອາດຕະມາເວົ້າເມື່ອກີ້ນະ ພວກເຮົາຊາວພຸດເດັກນ້ອຍ ມັນບໍ່ແມ່ນຊາວພຸດຜູ້ໃຫຍ່ ຕ້ອງພາເຂົາໄປຫຼິ້ນຂອງກຳພ້າເດັກນ້ອຍນີ້ນະ. ຄູບາອາຈານແຕ່ລະວັດແຕ່ລະວາກໍເລີຍໃຊ້ວິທີການຍົວະເຂົາເຂົ້າວັດ ຍົວະຕ່າງກັນ ໃຊ້ອຸບາຍໃນການຍົວະເຂົ້າວັດຕ່າງກັນ. ໃຫຍ່ຫຼືຍັງເຮົານີ້ ແມ່ຍ່າ? ເປັນຊາວພຸດຜູ້ໃຫຍ່ຫຼືຍັງເຮົານີ້? ໃກ້ຊິໃຫຍ່ແລ້ວເນາະ ເຖົ້າແລ້ວແຕ່ຍັງບໍ່ໃຫຍ່ ບາງຄົນຫັ້ນນະ ຍັງຫຼິ້ນເຮືອນນ້ອຍຄືເກົ່າຢູ່. ເມື່ອວານນີ້ກາຍມາກໍຍັງເຫັນເຂົາຫຼິ້ນເຮືອນນ້ອຍຢູ່ແຖວວັດໂຈໂກ ຫຼິ້ນເຮືອນນ້ອຍ ເຮັດມາຍຸມາແຍະຢູ່ຫັ້ນນະ ເຂົາເຈົ້າເຮັດຫັ້ນນະ. ເຮົານີ້ແຫຼະ ແຕ່ກ່ອນເຮົາກໍພາເຂົາເຮັດແບບນັ້ນ ເຮົາກໍເປັນເນາະ ເພາະເຮົາກໍຍັງບໍ່ທັນເຂົ້າໃຈທຳມະຄຳສອນແມ່ນບໍ່? ແຕ່ບໍ່ຮູ້ວ່າ ໂອ້ ຄູບາອາຈານລຸ້ນກ່ອນເພິ່ນຫາອຸບາຍດຶງຄົນເຂົ້າວັດ ໃຫ້ມີໂອກາດໄດ້ມາຟັງທຳຊື່ໆ. ອັນນີ້ຕອບ ບໍ່ຮູ້ວ່າຕອບຕົງກັບຄຳຖາມຜູ້ຖາມຫຼືບໍ່ເດີ ເພາະເພິ່ນຂຽນບໍ່ຈົບ ສົມໂພດພະໃນບ້ານ. ຫຼືວ່າສົມໂພດພໍ່ແມ່ບໍ່ ພະໃນບ້ານນີ້ ກໍດູແລອຸປະຖາກເຂົາຫັ້ນແຫຼະເນາະ ເຊື່ອຖ້ອຍຟັງຄຳເຂົາແມ່ນບໍ່? ລ້ຽງດູປູເສື່ອເຂົາ ກໍເອີ້ນວ່າສົມໂພດເຂົາ ກໍເປັນນັ້ນແຫຼະເນາະ. ເອົາອີກຕົວໜຶ່ງເນາະ ກາຍະກຳ ວະຈີກຳ ມະໂນກຳ. ເຮົາຮູ້ວ່າມະໂນກຳມີກຳລັງ ຖ້າສົມມຸດເຮົານັ່ງສະມາທິ ຫຼື ກຳລັງຟັງເທດແບບນີ້ ແລ້ວມີຄວາມຄິດທີ່ເປັນອະກຸສົນຂຶ້ນມາ ເຮົາຈະບາບບໍ່? ແລະ ຈະເຮັດແນວໃດເພື່ອບໍ່ໃຫ້ອະກຸສົນເກີດໃນເວລາທີ່ນັ່ງສະມາທິ ແລະ ຟັງທຳ? ເພິ່ນຕອບເອງແລ້ວ. ອະກຸສົນເປັນບາບບໍ່? ເພິ່ນວ່າ. ເພິ່ນຖາມແລ້ວເພິ່ນຕອບເອງ. ອະກຸສົນເປັນບາບບໍ່? ກໍຕົວເອງກໍບອກເອງວ່າ ອະກຸສົນກໍຄືບາບ. ບາບເປັນບາບບໍ່? ຮະ ແມ່ອອກ ບາບເປັນບາບບໍ່? ກໍຕົວຄຳຖາມຕົວເອງກໍຕອບຕົວເອງຢູ່ແລ້ວເນາະ. ອະກຸສົນກໍເປັນບາບ. ຫຼາຍຄົນເຂົ້າໃຈວ່າແຄ່ຄິດຊື່ໆ ຍັງບໍ່ໄດ້ຮ້າຍໃຜ ຍັງບໍ່ໄດ້ດ່າໃຜ ຍັງບໍ່ໄດ້ທຸບຕີໃຜ ແລ້ວຍັງບໍ່ບາບ ເຂົາຄິດຈັ່ງຊີ້. ແຕ່ຄວາມຈິງບໍ່ແມ່ນເດີ້. ບຸນຫຼືບາບມັນມີຢູ່ສາມທະວານ: ທະວານກາຍ, ທະວານວາຈາ ແລະ ທະວານໃຈ. ບາງເທື່ອຄິດຂຶ້ນມາແລ້ວ ເຄື່ອນໄຫວກາຍ ເຮັດອີ່ຫຍັງຢ່າງໃດຢ່າງໜຶ່ງພ້ອມ ເອີ້ນວ່າກາຍະກຳ. ຄິດແລ້ວເວົ້າອອກມາທາງວາຈາ ເອີ້ນວ່າວະຈີກຳ. ບາງເທື່ອຄິດຊື່ໆ ບໍ່ຄັນເວົ້າ ບໍ່ຄັນເຮັດ ເອີ້ນວ່າມະໂນກຳ. ຄິດດີກໍເປັນບຸນ ຄິດບໍ່ດີກໍເປັນບາບ. ເພິ່ນຖາມວ່າເຮົາຄິດບໍ່ດີຂຶ້ນມາໃນໃຈນີ້ ຈະເປັນບາບບໍ່? ກໍບໍ່ດີກໍຄືບາບຫັ້ນແຫຼະ. ແຕ່ຖາມວ່າເຮັດແນວໃດ ບາບຈຶ່ງຈະບໍ່ເກີດຂຶ້ນ? ໂຍນິໂສມະນະສິການ. ຄັນຕອບແບບຕົງໆ ຕອບແບບຕົງໆ ກໍຄືມີໂຍນິໂສມະນະສິການນະ. ຄັນມີໂຍນິໂສມະນະສິການ ອະກຸສົນກໍບໍ່ເກີດ. ຄັນເຈົ້າບໍ່ມີໂຍນິໂສ ອະກຸສົນເກີດແນ່ນອນ. ບາງຄົນເຫັນພະພຸດທະເຈົ້າຍັງຢາກຮ້າຍພະພຸດທະເຈົ້ານະ ດຽວນີ້ ແມ່ນບໍ່? ຄົນເທດ ເທດໃຫ້ຟັງຍັງຢາກຮ້າຍຜູ້ເທດນະ ດຽວນີ້ນະ. ກັດແຂ້ວຢູ່ບໍ່ຈັກ ບາງຄົນເນາະ ເວລາຄູບາອາຈານເທດແມ່ນບໍ່? ເວົ້າໃສ່ຂ້ອຍນີ້ແຫຼະ ເວົ້າໃສ່ຂ້ອຍອີກແລ້ວ ເພິ່ນວ່າ. ມີບໍ່? ແມ່ຍ່າບ້ານເຮົານີ້ມີບໍ່ດຽວນີ້? ໂອ້ ເລີ່ມບໍ່ກ້າເວົ້າແລ້ວນີ້ ຊິແມ່ນແທ້ແຫຼະ ອາດຕະມາວ່າເນາະ. ກໍຄືຊິມີບາງເທື່ອຢູ່ດອກເນາະ ມັນຕາມເຮົາຫັ້ນນະ ບາງເທື່ອເນາະ. ທຳມະຄຳສອນພະພຸດທະເຈົ້າ ເປັນທຳມະດາເດ້ຍາດໂຍມ. ທຳມະຄຳສອນຂອງພະພຸດທະເຈົ້ານີ້ສວນກະແສກິເລດພວກເຮົາ. ກິເລດເຮົາມັກແນວໜຶ່ງ ແຕ່ພະພຸດທະເຈົ້າສອນຂັດກິເລດ ສອນຄວາມຈິງທີ່ມັນຂັດກິເລດ ຄົນກໍເລີຍບໍ່ຄ່ອຍມັກ. ສະນັ້ນເນາະ ຄັນມີໂຍນິໂສມະນະສິການ ແມ່ນຫຍັງລະໂຍນິໂສມະນະສິການ? ໃສ່ໃຈໃຫ້ດີ. ຄັນໃສ່ໃຈດີ ອະກຸສົນບໍ່ເກີດ. ເຮົາໃສ່ໃຈບໍ່ດີດຽວນີ້ ແລະ ອະກຸສົນເກີດປຶບ ເຮົາຕື່ມເຊື້ອໃຫ້ມັນ ເຫັນບໍ່? ພະຍາຍາມໄປຄິດຕໍ່ ມັນກໍບາບເພີ່ມ ມັນກໍບາບເພີ່ມຫັ້ນແຫຼະ ເຫັນບໍ່? ແມ່ອອກຈຳປາ ຢາກຮ້າຍຜົວ ໄປຫາແຫຼະ ມື້ນັ້ນກໍໄປຮ້ານນັ້ນຂ້ອຍກໍຮູ້ ມື້ນີ້ໄປຮ້ານນີ້ຂ້ອຍກໍຮູ້ ພຸ້ນນະ ເພິ່ນໄປຫາເລື່ອງມາໃສ່ ແມ່ນບໍ່ລະ? ຢາກຮ້າຍຜົວລະຫາເລື່ອງຕື່ມ ມັນກໍຮ້າຍຕື່ມ. ເຮັດຈັ່ງໃດນໍ ຂ້ານ້ອຍຊິບໍ່ໂກດຜົວ ພຸ້ນນະ. ໂອ້ ເຮັດຈັ່ງໃດດີບາດນີ້? ແຜ່ເມດຕາໃຫ້ລາວດຸໆເນາະ ແຜ່ເມດຕາໃຫ້ລາວດຸໆ. ເພິ່ນບໍ່ໂກດແລ້ວດຽວນີ້ ເພິ່ນຢູ່ໃສເພິ່ນກໍຍິ້ມແຍ້ມດຽວນີ້ເນາະ ແມ່ນບໍ່ແມ່ຈຳປາ? ແມ່ນ ຢ້ານເກີດມາຂີ້ຮ້າຍເພິ່ນວ່າ. ມີອັນອື່ນອີກບໍ່? ພໍ່ແມ່ອອກມີບໍ່? ເຈົ້າຊື່ຈົວຫຍັງເກາະ? ຈົວເຂົ້າຫາງ. ຈື່ໜ້າລາວໄວ້ເດີ ຈົວເຂົ້າຫາງ. ລາວຖາມວ່າບູຊາຜີນີ້ເປັນບາບບໍ່? ລາວວ່າ. ເປັນຈັ່ງໃດຜີຫັ້ນນ້ອຍ? ເປັນຈັ່ງໃດຜີ? ເປັນຄືເຈົ້ານີ້ບໍ່ ຫຼືຈັ່ງໃດ? ພໍ່ແມ່ພາບູຊາ. ເອີ ເປັນພໍ່ແມ່ພາບູຊາ. ບໍ່ຮູ້ຄືກັນລາວວ່າ. ບັນພະບຸລຸດພາເຮັດເນາະ. ສະໄໝອາດຕະມາຍັງນ້ອຍ ເຂົາເຈົ້າກໍມັກແຕ່ງຮ້ານຜີຫັ້ນນະ ເຂົາເອີ້ນຮ້ານທຳ ເຫັນບໍ່? ຮ້ານທຳເຂົາເຈົ້ານະ ເຂົາກໍບູຊາຜີຫັ້ນແຫຼະ ບູຊາຜີຂອງເຂົາເຈົ້າກໍມີ. ຖາມວ່າບູຊາຜີນີ້ເປັນບາບບໍ່? ພໍ່ແມ່ຮູ້ຈັກບໍ່ບູຊາຜີນີ້? ແມ່ນຫຍັງຄືຜີ? ເອົາຖາມກັນ. ນ້ອງຕໍ້ ແມ່ນຫຍັງຄືຜີ? ປີສາຈະ ປີສາດ ພາສາບາລີວ່າປີສາດ. ປີສາດແປວ່າສິ່ງທີ່ໜ້າຢ້ານກົວ. ພາສາລາວເອີ້ນຜີສາດ, ພາສາບາລີວ່າປີສາດ. ພາສາໄທເຂົາເວົ້າຖືກ, ເຂົາເວົ້າປີສາດ, ເວົ້າຕາມພາສາບາລີ. ໄອ້ຄົນລາວພ້ຽນມາເປັນຜີສາດ. ເອີ້ນໄປເອີ້ນມາ ຄົນລາວຄົນມັກງ່າຍ. ຈາກຜີສາດ ຜີສາດ ຖິ້ມສາດຊະ ຜີ ເພິ່ນວ່າ ງ່າຍຂະໜາດເລີຍ. ທອງຄຳ ທອງຄຳ ຄົນຊື່ທອງຄຳ ເອີ້ນໄປເອີ້ນມາ ທອງ ຈົບ. ໄມ້ເຄນ ໄມ້ເຄນ ເອີ້ນໄປເອີ້ນມາ ເຄນ ຈົບ. ເບິ່ງແມ ເປັນແບບນີ້ບໍ່? ເປັນແບບນີ້ແທ້ເດເນາະ. ບຸນຫຼາຍ ບຸນຫຼາຍ ເອີ້ນໄປເອີ້ນມາ ຫຼາຍ ລະວ່າ ແມ່ນບໍ່? ພໍ່ແມ່ອອກວ່າ ຄົນລາວເປັນແບບນີ້ ກໍເຫຼືອແຄ່ຜີ. ໄອ້ຈົວເຂົ້າຫ້າງແລ້ວກໍເລີຍຖາມວ່າ ບູຊາຜີເປັນບາບບໍ່? ບາບຫຼືບຸນ ຢູ່ທີ່ເຈດຕະນາ. ພະພຸດທະເຈົ້າເວົ້າວ່າຈັ່ງໃດ? ເຈຕະນາຫັງ ພິກຂະເວ ກຳມັງ ວະທາມິ ເຈຕະຍິຕວາ ກຳມັງ ກະໂຣຕິ ກາເຍນະ ວາຈາຍະ ມະນະສາ. ພິກຂຸທັງຫຼາຍ, ເຮົາກ່າວເຈດຕະນາວ່າເປັນກຳ ເພາະບຸກຄົນຈົງໃຈແລ້ວຈຶ່ງເຮັດກຳດ້ວຍກາຍ ວາຈາ ໃຈ. ບຸນນີ້ເປັນກຳບໍ່? ແມ່ຂາວ ບຸນນີ້ເປັນກຳບໍ່? ຮະ? ໂອ້ຍ ບໍ່ກ້າຕອບສ່ຳນີ້ກໍໄດ້. ບຸນເປັນກຳຫຼືບໍ່ເປັນກຳ? ກຳຫຍັງ? ກຳດີ. ໂອ້ຍ ຕອບສ່ຳນີ້ກໍຕອບຍາກກະເດຍກະດອກ. ອັນວ່າໄປຈົ່ມໃຫ້ກັນຄືວ່າບໍ່ຍາກຈັກດີ. ບາບເປັນກຳບໍ່? ກຳຫຍັງ? ກຳຊົ່ວ. ເປັນບຸນຫຼືເປັນບາບ ເບິ່ງທີ່ເຈດຕະນາ. ເຈດຕະນາເຈົ້າດີບໍ່ລະ? ບາງຄົນນີ້ເໝືອນຈະດີເນາະ, ເຫັນພໍ່ແມ່ເຄີຍບູຊາຜີຟ້າຜີແທນມາ, ເຮົາກໍເອີ້ນຜີຫັ້ນແຫຼະ, ເທວະດາເຮົາກໍເອີ້ນຜີ, ເຮົາຢ້ານເຂົາຫັ້ນນະ, ກໍໄປເຮັດຕາມ. ກໍຖາມວ່າເຈົ້າຄິດແນວໃດຕອນນັ້ນ? ຄັນເຈົ້າເຮັດແບບງົມງາຍ ກໍບາບ. ຄວາມງົມງາຍເປັນຊື່ຂອງຫຍັງ? ອະວິດຊາ, ຄວາມໂງ່ເຂົາ ແມ່ນບໍ່? ແມ່ນບໍ່ແມ່ອອກຕໍ້? ຄັນເຈົ້າຄິດວ່າໄປບູຊາອັນນີ້ນະ, ເຈົ້າຈະຈະເລີນງອກງາມ, ເຈົ້າຖືກເລກຖືກເບີ, ຈະໄດ້ເປັນເຈົ້າເປັນນາຍ. ອັນນີ້ກໍມິດສາທິດຖິຫັ້ນແຫຼະ, ອິດສະຫຼະນິມມານະທິດຖິ, ຄິດວ່າສິ່ງເຫຼົ່ານີ້ຈະບັນດານ, ຜູ້ເປັນໃຫຍ່ຈະບັນດານ, ແມ່ນບໍ່? ກໍເປັນມິດສາທິດຖິໄດ້. ແຕ່ຫາກເຈົ້າເຮັດດ້ວຍໃຈທີ່ເຫຼື້ອມໃສຊື່ໆ, ເອົາ ຄວາມເຫຼື້ອມໃສມັນກໍເປັນສັດທາຢູ່ນະ, ແຕ່ສັດທາທີ່ບໍ່ປະກອບດ້ວຍປັນຍາ ມັນເປັນເຫດໃຫ້ງົມງາຍ. ສັດທາເກີດໜ້ອຍໜຶ່ງ ທີ່ເຫຼືອກໍອະວິດຊາຄອບງຳທັງໝົດເລີຍ. ຈະບູຊາອີ່ຫຍັງກໍຕາມ, ພະຍານາກເອີ້ນຜີໄດ້ບໍ່? ເອີ້ນໄດ້ບໍ່? ຮະ? ເອົາ ສົມມຸດວ່າເຮົາຢ້ານບໍ່ ຫຼືເຮົາບໍ່ຢ້ານພະຍານາກນີ້? ເຮົາກໍເອີ້ນຜີເງືອກ ແມ່ນບໍ່? ອັນຢ້ານກໍເອີ້ນຜີເງືອກໄປ. ຜີ ຜີກໍວ່າໄປແບບນັ້ນແຫຼະ. ກໍຊັ້ນເດີ, ບຸນຫຼືບາບຢູ່ທີ່ເຈດຕະນາ. ແຕ່ແນ່ນອນລະ ຄັນເຈົ້າບໍ່ຮູ້ເຫດບໍ່ຮູ້ຜົນແລ້ວເຮັດໄປ ກໍງົມງາຍ, ງົມງາຍກໍເປັນຊື່ຂອງອະວິດຊາ. ເຈົ້າຍັງເຮັດຢູ່ບໍ່ນະ? ເຫັນແຕ່ຕອນເປັນພໍ່ກໍເຮັດ. ເຈົ້າບູຊາແນວໃດ? ບູຊາຜີນະ ເຮັດແນວໃດລະ? ເວົ້າໃຫ້ຟັງເບິ່ງດູ. ເອົາພວກໝາກໄມ້ອີ່ຫຍັງ ເອົາພວກໝາກໄມ້ໄປເຮັດຫຍັງ? ຂຸດດິນ ຂຸດດິນ ແລ້ວກໍແຕ້ມຊື່ໃນນັ້ນເລີຍ. ຂຽນຊື່ໃສ່ ເອົາໄປຝັງຂີ້ດິນ. ໂອ້ຍ ເຈົ້າບູຊາຄັກແທ້ວະ. ບູຊາພະພຸດທະເຈົ້າເນາະ. ຖາມວ່າຄັນວ່າຕັ້ງໃຈບູຊາແທ້ນີ້ໄດ້ບຸນບໍ່? ບູຊາອີ່ຫຍັງກໍໄດ້ບຸນເດ້ ຄັນຕັ້ງໃຈບູຊາແທ້ນະ. ຕັ້ງໃຈບູຊາແທ້ແລ້ວໄດ້ບຸນ. ບູຊາລິງກໍຍັງໄດ້ບຸນນະ. ບູຊາລິງກໍໄດ້ບຸນ. ບູຊາພະຍານາກກໍໄດ້ບຸນ. ຮູ້ຈັກພະພູລິທັດບໍ່? ແມ່ຂາວນາງ ແມ່ນຜູ້ໃດພູລິທັດນີ້ນະ? ບ້າ ລູກນ້ອງກໍໄປຢູ່ແຈເສົາພໍຫົດຢູ່ບາດນີ້ ບໍ່ມາສະກິດກັນເລີຍ. ອະດີດຊາດພະພຸດທະເຈົ້າວ່າພະໂພທິສັດ ຄັນສົມມຸດວ່າແມ່ອອກນີ້ນະ ຄິດຮອດພະໂພທິສັດ ເພິ່ນສ້າງບາລະມີມາ ໂອ້ ເພິ່ນສ້າງຂັນຕິບາລະມີ ສີລະບາລະມີເພິ່ນເດ້ນີ້ ເບິ່ງແມ້ ເພິ່ນບໍ່ຍອມຜິດສີນ ແມ້ຈະມີຄົນມາທຳຮ້າຍເພິ່ນຂະໜາດນັ້ນ ແລ້ວບູຊາຄຸນເພິ່ນໄດ້ບຸນບໍ່? ເອົາ ກໍໄດ້ບຸນແຫຼະ. ແມ່ອອກຕ້ອງຄິດແບບນີ້ເດ້ ແມ້ແຕ່ພະພຸດທະເຈົ້າຍັງບູຊາພະໂພທິສັດເດ້ ພະພຸດທະເຈົ້າຍັງບູຊາພະໂພທິສັດ. ເຫັນບໍ່ ສຸເມດດາບົດ ເປັນຄະລືຫັດເດ້ຕອນນັ້ນນະ. ຄັນສຳລັບພະພຸດທະເຈົ້າ ແລະ ສຸເມດເປັນຄະລືຫັດ ເຖິງຈະອອກບວດເປັນບັນພະຊິດກໍຕາມເນາະ ເປັນນັກບວດນອກສາສະໜາ ຈັດຢູ່ໃນຄະລືຫັດ. ແຕ່ຫຼັງຈາກທີ່ພຸດທະເຈົ້າພະຍາກອນລາວນະ ວ່າລາວຈະເປັນພະພຸດທະເຈົ້າໃນໂລກ, ພະພຸດທະເຈົ້າພະນາມວະທີປັງກອນໃຊ້ດອກໄມ້ແປດກຳມືບູຊາສຸເມດ. ພະສົງທັງຫຼາຍກໍເອົາດອກໄມ້ມາບູຊາສຸເມດດາບົດ ເພາະລາວຈະເປັນພະພຸດທະເຈົ້າໃນໂລກໃນອະນາຄົດ. ອັນຊັ້ນຫາກບາງຄົນເຂົາຕັ້ງໃຈບູຊາພະຍານາກກໍຈິງ ແຕ່ເຂົານຶກເຖິງພະພູລິທັດບໍ່ ນຶກເຖິງພະໂພທິສັດ ເຂົາກໍໄດ້ບຸນ. ບາງຄົນນີ້ງົມງາຍນີ້ນະ ນີ້ນະ ຢາກໄດ້ບໍ່ຄຳນະດຽວນີ້ ເຫັນບໍ່? ຢາກຖືກເລກລາງວັນທີໜຶ່ງນະດຽວນີ້ ຢາກໃຫ້ກິດຈະການຈະເລີນນະ ແລ້ວກໍເລີຍໄປເຮັດ ເຂົ້າໃຈວ່າເຮັດແບບນີ້ແລ້ວມັນຈະຈະເລີນແບບນັ້ນ. ມັນກໍເລີຍເປັນຄວາມເຂົ້າໃຈທີ່ຜິດຫັ້ນນະເນາະ. ຄັນເຈົ້າເຂົ້າໃຈຖືກ ເຈົ້າຟັງສິນຟັງທຳເຂົ້າໃຈຖືກແລ້ວ ເຮັດອີ່ຫຍັງມັນກໍເປັນບຸນ ບາດນີ້ຄັນເຂົ້າໃຈເຮັດນະເນາະ. ບາງຄົນລະບອກເຮັດບໍ່ໄດ້ ເຮັດບໍ່ໄດ້ ມິດສາທິດຖິ ມິດສາທິດຖິ ບໍ່ແນ່ເດ້. ບາງເທື່ອເຮົາອາດຈະເປັນມິດສາທິດຖິກໍໄດ້ ເຮົາເວົ້າຫັ້ນນະເນາະ. ອ້າວ ຄັນເຂົາບູຊາເທວະດາ ຜິດບໍ່ລະ ບູຊາເທວະດາບາດນີ້? ຮະ? ຜິດຫຼືບໍ່ຜິດ? ເອົາ ຖາມວ່າຕອນທີ່ພະພຸດທະເຈົ້າສະແດງມົງຄົນລະສູດກໍຕາມ ທຳມະຈັກກໍຕາມ ເທວະດາບັນລຸທຳຫຼາຍຫຼືໜ້ອຍ? ໂອ້ຍ ປະລາພະວະສູດບໍ ມົງຄົນລະສູດບໍ ເປັນຕົ້ນ ຫຼາຍໂກດ. ຖ້າຫາກເຂົາບູຊາເທວະດາທີ່ບັນລຸທຳ ຜູ້ບັນລຸທຳເອີ້ນວ່າຫຍັງ? ເອີ້ນພະຫຍັງ? ພະອະລິຍະເຈົ້າ. ບູຊາພະອະລິຍະເຈົ້າເອີ້ນວ່າບູຊາພະສົງບໍ່? ນັ້ນ ຢ່າໄປເວົ້າເຂົາໂລເລເດ້. ຊື່ຫຍັງລະກໍ? ຊື່ແມ່ອອກ ລືມແລ້ວນີ້ ແມ່ອອກນົກເນາະ. ລືມຊື່ເພິ່ນ. ສົມມຸດແມ່ອອກນົກນີ້ນະ ໄປບູຊາທ້າວເວດສະວັນ. ແມ່ອອກຈຳປາກໍ ເອ ປານນັ້ນວ່າມີສັດທາຢ່າງຫຼົງໝັ້ນແລ້ວ ເປັນຫຍັງແມ່ນົກຄືເຮັດແນວນີ້ ເພິ່ນຊິວ່າເນາະ. ແຕ່ວ່າແມ່ອອກນົກກໍຄິດວ່າ ທ້າວເວດສະວັນບັນລຸໂສດາບັນແລ້ວ ຂ້ອຍບູຊາຄຸນຂອງທ້າວເວດສະວັນ. ເອົາ ຕົກລົງຜູ້ໃດຜິດນີ້ນະດຽວນີ້? ພະໂສດາບັນເປັນອະລິຍະສົງບໍ່? ເປັນພະອະລິຍະສົງ. ບໍ່ໄດ້ບວດກໍຈິງ ແຕ່ເປັນອະລິຍະສົງ ແມ່ນບໍ່? ສົງສາວົກຂອງພະພຸດທະເຈົ້າ. ບາງທີເຮົາອາດຈະບໍ່ໄດ້ເຂົ້າໃຈເຖິງເນື້ອແທ້ຂອງການກະທຳຂອງຜູ້ອື່ນເຮັດຫັ້ນນະ. ກໍຕ້ອງໄປເບິ່ງວ່າເຂົາຄິດແນວໃດ. ຄັນເຂົາບູຊາເພື່ອໃຫ້ໄດ້ລາບສັກກາລະ ໄດ້ຄຳສັນລະເສີນບໍ? ຖືກຫວຍລວຍເບີບໍ? ຢາກລ່ຳຢາກລວຍບໍ? ອັນນັ້ນກໍແມ່ນຫັ້ນແຫຼະ ຄັນເຂົາຄິດວ່າຜູ້ເປັນໃຫຍ່ບັນດານເນາະ ເຂົາຄິດຜິດເນາະ. ແຕ່ທ້າວເວດສະວັນນີ້ນະ ເປັນໃຜ? ເປັນພະອະລິຍະເຈົ້າ. ແຕ່ວ່າຄຸນບຸນມັນເກີດຂຶ້ນບໍ່? ຄຸນມັນເກີດຂຶ້ນບໍ່? ກໍເກີດຂຶ້ນຢູ່ ແຕ່ເຂົາໃສ່ໃຈຜິດຊື່ໆ ເພາະຜູ້ມີຄຸນນະ ນະ ເຂົ້າໃຈບໍ່? ສົມມຸດວ່າແມ່ອອກນົກບໍ່ຮູ້ເຮັດນາ ແຕ່ເອົາເຂົ້າໄປຫວ່ານລົງນາ ດິນກໍດິນດີສ່ຳນາກໍໄດ້ ແຕ່ບໍ່ຮູ້ວິທີການເຮັດນາ ບໍ່ຮູ້ປ່ອຍນ້ຳເຂົ້າ ເອົານ້ຳອອກອີ່ຫຍັງເລີຍ. ຖາມວ່າມັນງອກງາມໄດ້ບໍ່ ເມື່ອຫວ່ານລົງຖືກນາດີ? ກໍງາມໄດ້ ເພາະນາເປັນນາດີ. ອັນນີ້ຄືກັນ ບໍ່ຮູ້ອີໂນ່ອີເນ່ດອກ. ທ້າວເວດສະວັນນັ້ນເປັນພະໂສດາບັນ ສົມມຸດຊີ້ນະ ຄຸນຂອງລາວຫັ້ນນະ ມັນກໍເລີຍເປັນເຫດໃຫ້ຂອງບູຊາຂອງເຮົາມີກຳລັງ. ເຮົາເຮັດດ້ວຍຄວາມເຫຼື້ອມໃສສັດທາລາວນຳຕອນນັ້ນຫັ້ນນະ. ແຕ່ເຮົາດັນໃສ່ໃຈຜິດວ່າ ນີ້ຈະເປັນປັດໄຈໃຫ້ຂ້ອຍໄດ້ນີ້ໄດ້ນັ້ນ ຜູ້ເປັນໃຫຍ່ບັນດານຊີ້ນະ ມັນກໍເລີຍມີຄວາມເຫັນທີ່ບໍ່ຕົງຢູ່ຫັ້ນພ້ອມ. ຈົບບໍ່ຄຳຖາມນີ້? ນະ ມີຄຳຖາມອື່ນບໍ່? ແມ່ອອກແອມນີ້ ເອົາໄມໄປໃຫ້ລາວແດ່. ແມ່ນຫຍັງ? ວ່າຈັ່ງໃດ? ແລ້ວກໍໄລຍະລະອຽດຂອງການ ເລື່ອງໄຕສິກຂາ ການເຄົາລົບສິກຂາ. ການເຄົາລົບສິກຂາ ຄືເຄົາລົບໃນສິນ, ບໍ່ເຄົາລົບໃນການຈະຮຽນຮູ້ສິນຂອງຕົນ, ບໍ່ເຄົາລົບໃນການຈະປະພຶດຕາມສິນນັ້ນ ເອີ້ນວ່າບໍ່ເຄົາລົບໃນສິນ ສິກຂາ, ບໍ່ພະຍາຍາມຮັກສາສິນໃຫ້ບໍລິບູນຫັ້ນນະ, ບໍ່ເຮັດກອງສິນຂອງຕົວເອງໃຫ້ບໍລິບູນ ກໍບໍ່ເຄົາລົບໃນສິກຂາ. ເຊັ່ນດຽວກັນ ບໍ່ພະຍາຍາມເພື່ອຈະເລີນສະມາທິ, ບໍ່ພະຍາຍາມເພື່ອຈະສຶກສາອຸບາຍໃນການຈະເລີນສະມາທິ ເອີ້ນວ່າບໍ່ເຄົາລົບໃນສິກຂາ. ແມ້ແຕ່ປັນຍາກໍເຊັ່ນດຽວກັນ ເອີ້ນວ່າບໍ່ເຄົາລົບ. ແມ້ແຕ່ຄົນອື່ນກຳລັງຈະເລີນສິນຢູ່ ຈະເລີນສະມາທິ ຫຼືຈະເລີນວິປັດສະນາຢູ່ກໍຕາມ, ບໍ່ເຄົາລົບໃນເຂົາ ໃນການກະທຳອັນເປັນກຸສົນຂອງເຂົາ, ກໍສົງເຄາະເຂົາໄດ້ວ່າບໍ່ເຄົາລົບໄດ້ເນາະ. ເຫັນບໍ່ ບາງຄົນນະ ໝູ່ນັ່ງສະມາທິ ຍ່າງເລາະໄອໃສ່ໝູ່ຢູ່, ບາງຄົນນະ ຖິ້ມຂີ້ຫີນຂຶ້ນໄປເທິງຫຼັງຄາໝູ່ ໃຫ້ໝູ່ອອກຈາກສະມາທິອີ່ຫຍັງເປັນຕົ້ນຫັ້ນນະ. ແບບນີ້ກໍມີເນາະ. ເຄີຍບໍ່ ອັນໝູ່ນັ່ງສະມາທິຕົວເອງແລ້ວໄປລົມກັນໃກ້ໆໝູ່? ຮະ ແມ່ອອກຮຸ່ງ? ມີ ມີແທ້ມີວ່າແຫຼະ. ເນາະ ພໍເຂົ້າໃຈເນາະ. ເອົາໄມໃຫ້ອອກ ແມ່ອອກແອນນີ້. ມາແຕ່ໃສກໍແມ່ອອກແອນນີ້? ມາແຕ່ຝັ່ງໄທຫວາ? ນະມັດສະການອາຈານ ແລະ ຄະນະສົງ. ຂ້ານ້ອຍຂໍໂອກາດຖາມ, ເປັນຫຍັງຈຶ່ງປະເຄນອາຫານກ່ອນສັນ? ແລ້ວປະເຄນແບບໃດແບບຖືກຕ້ອງຕາມພະພຸດທະເຈົ້າເພິ່ນບັນຍັດໄວ້? ເພາະວ່າຂ້ານ້ອຍເຫັນແບບບາງບ່ອນກໍປະເຄນແບບຕັ້ງໂຕະ ແລ້ວບາງບ່ອນກໍປະເຄນນະເປັນຖ້ວຍ ແລ້ວບາງບ່ອນບໍ່ໄດ້ປະເຄນ. ເປັນຫຍັງຈຶ່ງປະເຄນອາຫານກ່ອນສັນ? ເພາະວ່າຄັນສັນແລະຈັ່ງປະເຄນບໍ່ຈຳເປັນແລ້ວ. ບໍ່ຮູ້ວ່າຕອບກວນເພິ່ນບໍ່ເນາະ. ຄັນມາຈັບມາກິນເອງແລ້ວຫັ້ນນະ ຊິໄປປະເຄນອີ່ຫຍັງອີກ? ມັນເປັນອຸກະຫິດໄປແລ້ວ. ພະບໍ່ສາມາດຈັບຂອງມາບໍລິໂພກເອງໄດ້ ຫາກບໍ່ມີຜູ້ປະເຄນ. ເລື່ອງລາວເກີດຂຶ້ນ ມີພະອົງໜຶ່ງ ຖືບັງສະກຸນໝົດເພິ່ນນີ້ນະ, ອີ່ຫຍັງກໍບັງສະກຸນໝົດ, ຜ້າກໍບັງສະກຸນ, ອາຫານກໍບັງສະກຸນ, ອີ່ຫຍັງກໍບັງສະກຸນໝົດ. ຊາວບ້ານກໍເລີຍເອົາຂອງໄປເສັ້ນໄປໄຫວ້, ເອົາໄປບູຊາພີ່ນ້ອງເຂົາເຈົ້າຜູ້ຕາຍນະ. ພະອົງນີ້ໄປເຫັນ ເພິ່ນກໍໄປບັງສະກຸນ, ບໍ່ຕ້ອງມີໃຜປະເຄນ. ຂອງນີ້ບໍ່ມີເຈົ້າຂອງ ຍ່ອມເຖິງແກ່ຂ້າພະເຈົ້າ. ອັນນີ້ເອີ້ນວ່າບັງສະກຸນ. ຂອງບໍ່ມີເຈົ້າຂອງແລ້ວເອີ້ນວ່າບັງສະກຸນ. ເພິ່ນກໍກິນເອົາ ກິນເອົາ ກໍຕຸ້ຍຂຶ້ນ ຕຸ້ຍຂຶ້ນແລ້ວບໍ່ເນາະ, ກິນດີຢູ່ດີ. ຊາວບ້ານກໍເລີຍເຫັນ ໂອ້ຍ ອົງນີ້ບໍ່ແມ່ນກິນຮອດຊາກສົບພຸ້ນບໍ່ຈັກນີ້ນະ, ກິນຮອດມະນຸດພຸ້ນບໍ່ຈັກນີ້ນະ. ເລື່ອງລາວກໍໄປຮອດພະພຸດທະເຈົ້າ, ພະພຸດທະເຈົ້າກໍບັນຍັດຫ້າມ ພິກຂຸນີ້ນະ ບໍ່ຄວນບໍລິໂພກຂອງທີ່ເຂົາບໍ່ໄດ້ໃຫ້. ອົງໃດບໍລິໂພກໃຫ້ລ່ວງລຳຄໍລົງໄປເປັນອາບັດປາຈິດຕີ. ເພິ່ນກໍເລີຍບອກວ່າ ໂຍ ປະນະ ພິກຂຸ ອະທິນນັງ ມຸຂະທະວາຣັງ ອາຫາຣັງ ອາຫະເຣຍະ ອັນຍັດຕະຣະ ອຸທະກະທັນຕະໂຕ ນາ ປາຈິດຕິຍັງ. ພິກຂຸໃດນຳຂອງທີ່ເຂົາບໍ່ໄດ້ໃຫ້ ໃຫ້ລ່ວງລຳຄໍລົງໄປ ເປັນອາບັດປາຈິດຕີ, ເວັ້ນແຕ່ນ້ຳດື່ມ ແລະ ໄມ້ຊຳລະແຂ້ວ. ຄັນນ້ຳດື່ມແບບນີ້ນີ້ນະ ໃສໆແບບນີ້ນີ້ ອັນນີ້ນ້ຳຮ້ອນເຂົາໃຫ້ຈັບເດີ ມັນເຮັດໃຫ້ອຸ່ນຂຶ້ນ. ຄັນນ້ຳໃສໆແບບນີ້ນີ້ ບໍ່ຈຳເປັນຕ້ອງປະເຄນ. ຖ້າມັນບໍ່ມີສີ ບໍ່ມີກິ່ນ ບໍ່ມີລົດຊາດ ບໍ່ຈຳເປັນຕ້ອງປະເຄນ, ພະໄປຈັບມາສັນໄດ້ເລີຍ. ແມ້ແຕ່ນ້ຳຫ້ວຍນ້ຳຫຍັງ ພະກໍໄປກອງມາສັນໄດ້ເລີຍ. ບໍ່ຕ້ອງປະເຄນອີ່ຫຍັງ. ແຕ່ຫາກມີສີ ມີກິ່ນ ມີລົດຊາດ ຕ້ອງປະເຄນເນາະ. ອັນໃດທີ່ເຂົາບໍ່ໄດ້ໃຫ້, ຄຳວ່າບໍ່ໄດ້ໃຫ້ ຄືບໍ່ໄດ້ໃຫ້ໂດຍການປະເຄນເດ້. ອ້າວ ສົມມຸດວ່າແມ່ອອກນົກນີ້ນະ ຢາກຖວາຍເຝີໃຫ້ອາຈານ ກໍເລີຍເອົາເຝີມາ ແຕ່ຟ້າວໄປວຽກ ອາຈານ ຂ້ານ້ອຍເອົາເຝີມາຖວາຍເດີ ຂ້ານ້ອຍຕັ້ງໄວ້ໂຕະນີ້ເດີ. ແມ່ອອກນົກກໍໄປ ໃຫ້ຫຼືຍັງ? ໃຫ້ແລ້ວ ໃຫ້ແລ້ວ ແຕ່ບໍ່ທັນໄດ້ໃຫ້ໂດຍການປະເຄນ. ພະໄປຈັບມາສັນເອງ ເປັນອາບັດປາຈິດຕີທຸກຄ່ຳຄືນນະ ກໍເລີຍຕ້ອງປະເຄນກ່ອນຈຶ່ງຄ່ອຍສັນໄດ້. ຄຳວ່າບໍ່ໄດ້ໃຫ້ໃນທີ່ນີ້ນີ້ນະ ໝາຍເຖິງບໍ່ໄດ້ຍົກໃຫ້ໂດຍອາການປະເຄນ. ໃຫ້ມີສອງແບບເດ້ ໃຫ້ແບບຖວາຍກັບໃຫ້ແບບປະເຄນ. ໃຫ້ແບບຖວາຍກໍຄືແມ່ອອກນົກມື້ກີ້ນີ້ແຫຼະ ເອົາເຝີມາວາງໄວ້ ແລ້ວກໍ ອາຈານ ຖວາຍອາຈານເດີ ຂ້ານ້ອຍຟ້າວໄປວຽກ. ໃຫ້ແລ້ວ ຖວາຍແລ້ວແມ່ນບໍ່? ແຕ່ບໍ່ໄດ້ປະເຄນ. ແຕ່ບາງຢ່າງໃຫ້ໂດຍການປະເຄນ ກໍຄືຈັບມາປະເຄນເລີຍ. ພະນີ້ນະ ບໍ່ສາມາດຈັບຂອງຢ່າງອື່ນ ເວັ້ນນ້ຳດື່ມ ແລະ ໄມ້ສຳລະແຂ້ວມາບໍລິໂພກເອງໄດ້ ເລີຍຈຳເປັນຕ້ອງມີການປະເຄນ. ທີນີ້ການປະເຄນຂອງນີ້ນະ ມັນມີອົງປະກອບເນາະ ມີອົງປະກອບເດີ. ອົງປະກອບແນວໃດລະ? ປະເຄນດ້ວຍກາຍ ອັນນີ້ເວົ້າໃຫ້ຟັງກ່ອນ ປະເຄນດ້ວຍກາຍກໍໄດ້ ປະເຄນດ້ວຍຂອງເນື່ອງດ້ວຍກາຍກໍໄດ້ ໂຍນໃຫ້ກໍໄດ້. ຈື່ບໍ່? ຈື່ບໍ່ແມ່ອອກ? ປະເຄນດ້ວຍກາຍ ປະເຄນດ້ວຍຂອງເນື່ອງດ້ວຍກາຍ ຫຼືໂຍນໃຫ້. ຄຳວ່າປະເຄນດ້ວຍກາຍກະຈັບເລີຍ ຍື່ນໃຫ້ ອັນນີ້ເອີ້ນວ່າປະເຄນດ້ວຍກາຍ. ປະເຄນດ້ວຍຂອງເນື່ອງດ້ວຍກາຍເດ້ ສົມມຸດວ່າພວກແມ່ອອກຍົກໃສ່ພາມາ ເອີ້ນວ່າຂອງທີ່ເນື່ອງດ້ວຍກາຍອີກເທື່ອໜຶ່ງ ແມ່ນບໍ່? ຫຼືວ່າໃສ່ຖົງຢາງມາ ຈັບຖົງຢາງຍື່ນໃຫ້ເພິ່ນນະ ອັນນີ້ເອີ້ນໃຫ້ດ້ວຍຂອງເນື່ອງດ້ວຍກາຍ. ຫຼືວ່າເອົາຫ້ອຍໃສ່ໄມ້ແລ້ວຍື່ນໃຫ້ເພິ່ນ ຈັ່ງຊີ້ ຂອງເນື່ອງດ້ວຍກາຍ. ໂຍນໃຫ້ເດ້ລະ? ໂຍນໃຫ້ກໍໄດ້ຄືກັນເນາະ. ແຕ່ວ່າຜູ້ຮັບເດ້ລະ? ຜູ້ຮັບກໍຕ້ອງຮັບດ້ວຍກາຍ ຮັບດ້ວຍຂອງເນື່ອງດ້ວຍກາຍ ສອງຢ່າງນີ້ຮັບນີ້. ຮັບດ້ວຍກາຍຄືເອົາມືໄປຈັບເອົາເລີຍ. ເອົາ ສົມມຸດແມ່ອອກນົກເອົານ້ຳປານະມາປະເຄນ ອາດຕະມາກໍຈັບເອົາເລີຍ ອັນນີ້ເອີ້ນວ່າຮັບດ້ວຍກາຍ. ບາງເທື່ອເພິ່ນເອົາບາດຮັບເອົາ ເຫັນບໍ່? ເພິ່ນໄປບິນທະບາດ ເພິ່ນກໍຈັບບາດຮັບເອົາ ບາດເນື່ອງດ້ວຍກາຍເພິ່ນອີກເທື່ອໜຶ່ງແມ່ນບໍ່? ຮັບດ້ວຍຂອງເນື່ອງດ້ວຍກາຍ. ບາງອົງເອົາຜ້າຮອງ ຮັບເອົາ ບາງອົງເອົາຜ້າທາດຮອງ ຮັບເອົາ ໄດ້ທັງໝົດ ເອີ້ນວ່າຮັບດ້ວຍຂອງເນື່ອງດ້ວຍກາຍເນາະ. ແຕ່ວ່າເຖິງຈະຮັບດ້ວຍກາຍ ຮັບດ້ວຍຂອງເນື່ອງດ້ວຍກາຍ ໃຫ້ດ້ວຍກາຍ ໃຫ້ດ້ວຍຂອງເນື່ອງດ້ວຍກາຍ ຫຼືໂຍນໃຫ້ກໍຕາມ ຕ້ອງມີອົງປະກອບຫ້າຢ່າງ. ໜຶ່ງ ຂອງທີ່ຈະປະເຄນນັ້ນນະ ຜູ້ດຽວຍົກຂຶ້ນ. ຜູ້ຊາຍປານກາງສາມາດຍົກຂອງນັ້ນຂຶ້ນ, ແຕ່ວ່າຕອນປະເຄນ ເຈົ້າຈະມາປະເຄນສອງຄົນສາມຄົນກໍແລ້ວແຕ່ເຈົ້າ. ເຂົ້າເປົາໜຶ່ງນີ້ຜູ້ໜຶ່ງຍົກຂຶ້ນບໍ່? ພໍ່ອອກ ຍົກຂຶ້ນບໍ່ເຂົ້າເປົາໜຶ່ງ? ຂຶ້ນຢູ່ບໍ່? ຄັນຍົກຂຶ້ນ ສະແດງຂອງນັ້ນປະເຄນໄດ້, ແຕ່ຕອນປະເຄນຊ່ອຍກັນຍົກກໍບໍ່ເປັນຫຍັງ. ສອງ ເຂົ້າມາໃນຫັດຖະບາດ. ຫັດຖະບາດແປວ່າຊ່ວງແຂນໜຶ່ງ. ລະຫວ່າງຜູ້ຮັບກັບຜູ້ປະເຄນຕ້ອງຢູ່ຫ່າງກັນຊ່ວງແຂນໜຶ່ງ. ຄັນຊັ້ນສົມມຸດແມ່ອອກນົກເຫັນຄູບາອາຈານບອກ ຫຍັບເຂົ້າມາອີກໜ້ອຍໜຶ່ງ, ເພິ່ນບໍ່ໄດ້ຢາກຢູ່ໃກ້ເຮົາດອກ, ເພິ່ນຢາກໃຫ້ໄດ້ອົງປະເຄນຂອງເພິ່ນ. ຄັນເຈົ້າບໍ່ຫຍັບມາ ເພິ່ນກໍໄດ້ນ້ອມໂຕເຂົ້າໄປຫາເຈົ້າໃຫ້ມັນໄດ້ຫັດຖະບາດຫັ້ນ. ບໍ່ລະປະເຄນບໍ່ຂຶ້ນ ສັນບໍ່ໄດ້ເນາະ. ສາມ ມີການນ້ອມໃຫ້. ຄຳວ່ານ້ອມໃຫ້ນີ້ບໍ່ແມ່ນກົ້ມຫົວໃຫ້ເດ້, ມີອາການຍື່ນເຂົ້າໄປໃຫ້, ຫຍັບເຂົ້າໄປໃຫ້ເນາະ. ບໍ່ແມ່ນວາງຊື່ ເອົາໄໝ ບໍ່ໄດ້, ຕ້ອງມີການຍື່ນເຂົ້າໃຫ້. ສີ່ ຜູ້ໃຫ້ຈະເປັນມະນຸດກໍຕາມ, ເປັນເທວະດາກໍຕາມ, ສັດເດຍລະສານກໍຕາມ, ເປັນຍິງເປັນຊາຍກໍຕາມ, ໃຫ້ດ້ວຍກາຍ, ໃຫ້ດ້ວຍຂອງເນື່ອງດ້ວຍກາຍ ຫຼືໂຍນໃຫ້ ຄືມື້ກີ້ນີ້. ຜູ້ຍິງກໍໄດ້ປະເຄນຂອງນີ້, ຜູ້ຊາຍກໍໄດ້, ກະເທີຍກໍໄດ້, ມະນຸດກໍໄດ້, ເທວະດາກໍໄດ້, ສັດເດຍລະສານກໍໄດ້. ແລະ ຫ້າ ຜູ້ຮັບ ຮັບດ້ວຍກາຍ ຫຼືຂອງເນື່ອງດ້ວຍກາຍ. ຄຳວ່າຍື່ນເຂົ້າໄປ ຕ້ອງມີການຍົກຂຶ້ນ ແມ່ນບໍ່? ສົມມຸດແມ່ອອກນັ່ງຢູ່ພຸ້ນ ແຕະໃສ່ໂຕະ ພະຈັບຢູ່ພີ້ ມີອາການຍົກໃຫ້ບໍ່? ບໍ່ຄົບອົງປະກອບ ແມ່ນບໍ່? ຂອງນັ້ນຕ້ອງມີການເຄື່ອນເຂົ້າໄປ. ຄັນວ່າມີການເຄື່ອນເຂົ້າໄປ ກໍຕ້ອງມີການຍົກຂຶ້ນໜ້ອຍໜຶ່ງ ແມ່ນບໍ່? ບາງຄູບາອາຈານບາງອົງກໍບອກ ສ່ຳແມວລອດໄດ້ ເພິ່ນວ່າ. ກໍບໍ່ປານນັ້ນດອກ ໝາຍເຖິງມີອາການເຄື່ອນເຂົ້າໄປຂອງເຂົ້າຂອງນັ້ນ. ເອົາ ສະຫຼຸບງ່າຍໆ ຂອງຜູ້ດຽວຍົກຂຶ້ນ ເຂົ້າໄປຊ່ວງແຂນໜຶ່ງ ມີອາການນ້ອມໃຫ້ ຜູ້ໃຫ້ໃຫ້ດ້ວຍກາຍ ຂອງນັ້ນດ້ວຍກາຍ ຫຼືໂຍນໃຫ້ອາການໃດອາການໜຶ່ງ ແລະ ຜູ້ຮັບຮັບດ້ວຍກາຍ ຫຼືຂອງນັ້ນດ້ວຍກາຍ. ຄຳວ່າໂຍນໃຫ້ບໍ່ແມ່ນສ່ຳອາດຕະມາກັບພວກແມ່ອອກແລ້ວໂຍນໃຫ້ແບບນີ້ ບໍ່ແມ່ນເດ້. ຕ້ອງຢູ່ໃນຫັດຖະບາດຄືເກົ່າ ໂຍນໃຫ້ກໍໄດ້. ສົມມຸດວ່າ ເອົ້າ ເຮືອນຫຼັງໜຶ່ງ ເຂົາມີກຳແພງແກ້ວ ບາງໆ ແມ່ນບໍ່ແກ້ວອະ ຢ່າງຫຼາຍກໍ 2 ເຊັນຊະເນາະ. ພະກໍຢູ່ດ້ານໃນ ແມ່ອອກຢູ່ດ້ານນອກ ຍື່ນໃຫ້ກັນບໍ່ໄດ້ ຕ້ອງໂຍນຂຶ້ນທາງເທິງແລ້ວໃຫ້ມັນຕົກມາ. ໂຍມກໍເລີຍໂຍນຂຶ້ນໃຫ້ຂ້າມກຳແພງກະຈົກຫັ້ນ ໃຫ້ຕົກລົງຫາພະ ພະກາບເອົາ. ໄອ້ແບບນີ້ເອີ້ນວ່າໂຍນໃຫ້ ບໍ່ແມ່ນວ່າ ເອົາ ເອົາເດີ ໂຍນໄປໄກໆນີ້ບໍ່ແມ່ນເດ້. ມີຄົນຕື່ນທຳເບາະ ທີ່ເພິ່ນໄປບອກວ່າໂຍນໄປໃຫ້ເລີຍ. ຄວາມຈິງແລ້ວເນຍ ເພິ່ນກະໄປອ່ານມາຄ່າວໆນະ ເພິ່ນບໍ່ໄດ້ເຂົ້າໃຈ. ໂຍນໃຫ້ໄດ້ ແຕ່ຕ້ອງຢູ່ໃນຫັດຖະບາດ. ເຂົ້າໃຈບໍ່? ແມ່ອອກສີ ເຂົ້າໃຈຢູ່ບໍ່? ຜູ້ຖາມເຂົ້າໃຈບໍ່? ເປັນຫຍັງຈຶ່ງຕ້ອງປະເຄນ? ພະພຸດທະເຈົ້າບໍ່ອະນຸຍາດໃຫ້ພະຈັບຂອງທີ່ບໍ່ມີຜູ້ປະເຄນມາສັນເອງໄດ້ ເລີຍຕ້ອງມີການປະເຄນ. ມີຄຳຖາມອື່ນບໍ່? ຈັກໂມງແລ້ວນີ້? 10 ໂມງຍັງແລ້ວຫວາ? ໂອ້ ຄືໄວເນາະ ເວລານີ້ເນາະ. ບໍ່ມີແລ້ວບໍ? ຈະຕອບຄຳຖາມເພິ່ນນິດໜຶ່ງເນາະ. ລູກຜູ້ຮັ່ງມີ ແຕ່ບໍ່ຍອມຮັບລ້ຽງແມ່ ບອກເຮົາວ່າບໍ່ໃຫ້ມາຕາຍໃສ່ເຮືອນຜົວເພິ່ນສ້າງວ່າຊັ້ນ ເພິ່ນຈະໄດ້ຮັບຜົນກຳແບບໃດ? ຄັນເຈົ້າມີເງິນມີທອງ ຢູ່ໃນຖານະທີ່ສາມາດລ້ຽງພໍ່ລ້ຽງແມ່ໄດ້ ແຕ່ເຈົ້າບໍ່ຍອມເຮັດເພາະຄວາມລັງກຽດພໍ່ແມ່. ເປັນຄົນແບບໃດ? ຄົນແບບນີ້ ອະກະຕັນຍູ. ເປັນມົງຄົນ ຫຼື ອັບປະມົງຄົນ? ອັບປະມົງຄົນ. ກະບາບຫັ້ນແຫຼະ ກໍຄືໃນໃຈເຂົາ ເຂົາກໍບໍ່ໄດ້ມົງຄົນຂໍ້ລ້ຽງດູບິດາມານດາແມ່ນບໍ່? ໃນໃຈຂອງເຂົາ ບໍ່ໄດ້ຮູ້ຄຸນຄົນທີ່ເພິ່ນລ້ຽງດູປູເສື້ອຕົວເອງມາເລີຍ. ບາງຄົນມັກຄິດຈັ່ງຊີ້ ພໍ່ແມ່ເວົ້າບໍ່ດີກັບຕົວເອງບາງຢ່າງ ຫຼື ເຮັດບໍ່ດີກັບຕົວເອງບາງຢ່າງ ຄຽດໆ ແລ້ວກໍຊັງພໍ່ແມ່ເລີຍ ທັງໆທີ່ເພິ່ນເຮັດດີກັບເຮົາມາເປັນລ້ານໆຄັ້ງ ບໍ່ວ່າແຕ່ 100 ຄັ້ງ 1000 ຄັ້ງເດ້ ເປັນລ້ານໆຄັ້ງແມ່ນບໍ່? ທາຍເອງເປັນບໍ່ພວກເຮົານີ້? ບໍ່ເປັນ. ທາຍໜັກທາຍເບົາເອງບໍ່ເປັນດອກ. ເພິ່ນໄດ້ສອນຈົນເຈົ້າຍັງເປັນແມ່ນບໍ່? ກິນກໍບໍ່ເປັນນະ ແລ້ວບໍ່ຮູ້ອີກວ່າຊິກິນຫຍັງ ກ້ອນຫີນກໍຍັດເຂົ້າ ເຫຼັກຕະປູກໍຍັງຍັດເຂົ້າປາກນີ້ແມ່ນບໍ່? ພໍ່ແມ່ໄດ້ບອກໄດ້ສອນ ໄດ້ດຶງອອກດຶງເຂົ້າຢູ່ຫັ້ນແຫຼະ ສອນແລ້ວສອນອີກຈັ່ງຮູ້. ເຮົາຍັງບໍ່ຮູ້ຄຸນເພິ່ນຢູ່ນະດຽວນີ້ ເພິ່ນຮ້າຍໜ້ອຍໜຶ່ງ ຍ້ອນຄວາມທີ່ຕົວເອງປະພຶດບໍ່ຊອບບາງເທື່ອເນາະ ເພິ່ນກໍຮ້າຍ ຕົວເອງກໍໂກດເຄືອງ ແລ້ວກໍຜູກໂກດບິດາມານດາຕົນ ກໍອະກຸສົນຄອບງຳຈິດໃຈ. ອະກະຕັນຍູບໍ່ຈະເລີນ ເພິ່ນວ່າບໍ່ຈະເລີນ. ບຸກຄົນໃດກໍຕາມ ພຸດທະເຈົ້າບອກຊີ້ ມີຄວາມສາມາດແຕ່ບໍ່ລ້ຽງດູມານດາບິດາຜູ້ແກ່ເຖົ້າ ຈົ່ງຮູ້ໄວ້ເຖີດວ່ານີ້ເປັນຄົນຖອຍ. ຄົນຖອຍແມ່ນຫຍັງ? ຄົນຖອຍ ຄົນບໍ່ດີ ຄົນຂີ້ຮ້າຍ ໜ້າຕາງາມປານໃດກໍຂີ້ຮ້າຍ ແມ່ນບໍ່? ອັນນີ້ພຸດທະເຈົ້າເວົ້າເດ້ ບໍ່ແມ່ນເຮົາເວົ້າເອງເດ້ເນາະ. ຄົນຖອຍເພິ່ນວ່າ ເປັນຜູ້ສາມາດແຕ່ບໍ່ຍອມລ້ຽງດູບິດາມານດາ. ອີກຂໍ້ໜຶ່ງເນາະ ເວລາຖືສິນປະຕິບັດທຳຢູ່ແລ້ວ ລາຄະຄວາມກຳໜັດເກີດຂຶ້ນໃນຈິດໃຈເຮົາ ຈະໄຖ່ຖອນແນວໃດຂ້ານ້ອຍ? ອຸບາຍໃນການຖອນລາຄະເນາະ ເພິ່ນກໍບອກວ່າອະສຸພະນັ້ນແຫຼະກຳຈັດລາຄະ. ພິກຂຸທັງຫຼາຍ ຈົ່ງຈະເລີນອະສຸພະເພື່ອກຳຈັດລາຄະ, ຈົ່ງຈະເລີນເມດຕາເພື່ອກຳຈັດໂທສະ, ຈົ່ງຈະເລີນອານາປານະສະຕິເພື່ອກຳຈັດຄວາມຟຸ້ງສ້ານ ເພິ່ນວ່າ. ພະພຸດທະເຈົ້າບອກແບບນີ້. ຖ້າເຮົາຕ້ອງການກຳຈັດລາຄະ ກໍຕ້ອງເຮັດ ນຶກເຖິງສິ່ງທີ່ບໍ່ງາມ. ລາຄະມັນບໍ່ມັກສິ່ງທີ່ບໍ່ງາມ, ມັນມັກສິ່ງທີ່ງາມ. ຄັນເຈົ້າໃຫ້ນິມິດທີ່ງາມ, ນິມິດທີ່ດີເກີດຂຶ້ນ, ກໍອາລົມຂອງມັນແຫຼະນັ້ນນະ, ອາລົມຂອງມັນເນາະ. ໜ້າຈະພໍເຂົ້າໃຈເນາະ. ມີບໍ່? ມີຄຳຖາມອື່ນບໍ່? ຄັນບໍ່ມີລະໄດ້ໄປສົນທະນາຢູ່ໜອງບົກພຸ້ນໄດ໋ມື້ອື່ນນະ. ແມ່ນຫຍັງແມ່ອອກເຕາະ? ແມ່ນຫຍັງຄາແຂ້ວຢູ່? ຢາກເວົ້າອີ່ຫຍັງ? ຮະ? ມື້ອື່ນຊິໄປຖາມຢູ່ໜອງບົກ. ປາດໂທ້. ເອົ້າ ກະຊ່ຳ ກະຄົງຈະພໍສົມຄວນບໍ່ ຫຼືຈັ່ງໃດ? ວ່າຊິລາລົງແລ້ວມາອີກແລ້ວ. ຂໍໂອກາດແດ່ພະອາຈານ, ຂໍໃຫ້ອາຈານອະທິບາຍທີ່ພະຫຍອກໂຍມ ຫຼື ຈົວວ່າ ເຈົ້າຮູ້ສິ່ງທີ່ສົມຄວນ ຫຼື ເຮັດໃຫ້ສົມຄວນ ແລະ ກັບປິຍະໃຫ້ແດ່. ຫຍອກຫຼືບອກຫັ້ນນະ? ພະບອກໂຍມ ຫຼື ຈົວ. ໂອ້ຍ ອ່ານເປັນຫຍອກ. ພະບອກໂຍມ ຫຼື ຈົວວ່າ ເຈົ້າຈົ່ງຮູ້ສິ່ງທີ່ສົມຄວນ ຫຼື ເຮັດໃຫ້ສົມຄວນ ແລະ ກັບປິຍະໃຫ້ແດ່. ອັນນີ້ນີ້ເວົ້າເຖິງຂອງກິນ ຫຼືວ່າອີ່ຫຍັງກໍໄດ້. ຫາກເວົ້າໂດຍລວມໆ ເອົາເປັນເບິ່ງສິກຂາບົດກ່ອນເນາະ. ພະພຸດທະເຈົ້າຫ້າມພະພິກຂຸຂຸດດິນ ຫຼື ເຮັດດິນໃຫ້ເສຍຫາຍ ເປັນອາບັດປາຈິດຕີ. ຫາກພະເອົາມືໄປເຄຍຂີ້ດິນ, ເອົາໄມ້ໄປເຄຍຂີ້ດິນ ຫຼື ເອົາຈົກເອົາສ່ວນເປັນຕົ້ນໄປຂຸດຂີ້ດິນ ເປັນອາບັດປາຈິດຕີ. ພະຕັດຕົ້ນໄມ້, ຕັດຫຍ້າ, ຕັດຂອງຂຽວ ເປັນອາບັດປາຈິດຕີເນາະ. ຫາກຂອງຂຽວນັ້ນຖືກພາກອອກມາແລ້ວ ແຕ່ຍັງປູກຂຶ້ນ, ພະໄປພາກຂອງຂຽວນັ້ນ ຫຼື ໝາກໄມ້ກໍຕາມ ເປັນອາບັດທຸກກົດ. ແຕ່ແມ່ອອກເຮັດໄດ້, ພໍ່ອອກເຮັດໄດ້, ອ້າຍຈົວເຮັດໄດ້. ພະສັ່ງບໍ່ໄດ້. ພໍ່ອອກຂຸດດິນໃຫ້ແດ່ ເປັນອາບັດປາຈິດຕີຄືເກົ່າ ພະນີ້. ພໍ່ອອກຕັດຫຍ້າໃຫ້ແດ່, ຕັດຕົ້ນໄມ້ໃຫ້ແດ່ ເປັນອາບັດຄືເກົ່າ ພະນີ້. ພະກໍເລີຍຕ້ອງມີກັບປິຍະໂວຫານ. ພໍ່ອອກຈົ່ງເຮັດໃຫ້ສົມຄວນ, ພໍ່ອອກກັບປິຍະໃຫ້ແດ່. ພໍ່ອອກ ອາດຕະມາຢາກໄດ້ໝາກຂາມ, ບໍ່ເປັນຫຍັງ ເວົ້າສ່ຳນີ້, ຈົ່ງເອົາໝາກຂາມໃຫ້. ຢ່າບອກວ່າ ພໍ່ອອກໄປເດັດໝາກຂາມມາ, ບໍ່ໄດ້ເນາະ. ຈັ່ງຊີ້ນະ, ຢາກໃຫ້ເຂົາຕັດຫຍ້າ ກໍພໍ່ອອກກັບປິຍະຫຍ້າໃຫ້ແດ່. ຢ່າບອກວ່າພໍ່ອອກຈົ່ງຕັດຫຍ້າ, ບໍ່ໄດ້. ຕ້ອງໃຊ້ໂວຫານທີ່ເໝາະສົມ. ແຕ່ໃນກໍລະນີທີ່ຈະບໍລິໂພກໝາກໄມ້ບາດນີ້ ຫຼື ຜັກທີ່ຍັງປູກຂຶ້ນ, ພະນີ້ເພິ່ນຫ້າມສັນເດ້, ໝາກໄມ້ທີ່ປູກຂຶ້ນຢູ່ນີ້, ເວັ້ນໄວ້ແຕ່ໄປຕົ້ມໃຫ້ມັນສຸກແຫຼະ ຫຼື ເມັດມັນປູກບໍ່ຂຶ້ນເທື່ອ. ຄັນຍັງປູກຂຶ້ນຢູ່ ຕ້ອງເຮັດກັບປິຍະ. ສົມມຸດວ່າພວກເຮົານີ້ເອົາໝາກຂາມປ້ອມມາຖວາຍພະ, ໝາກຂາມປ້ອມມັນຍັງປູກຂຶ້ນບໍ່? ຍັງປູກຂຶ້ນບໍ່? ໝາກເຜັດຍັງປູກຂຶ້ນບໍ່? ໝາກເຜັດສຸກນີ້ ພະຈະກິນ, ພະຈະສັນ, ເອົາມາສັນເລີຍບໍ່ໄດ້, ຕ້ອງເຮັດໃຫ້ເປັນກັບປິຍະ. ກໍຕ້ອງເອົາມາລວມໆກັນໃຫ້ຕິດກັນ. ພະກໍສັ່ງວ່າ ກັບປິຍັງກະໂຣຫິ ແປວ່າເຈົ້າຈົ່ງເຮັດໃຫ້ສົມຄວນ. ໂຍມກໍເອົາເລັບມືກໍຕາມ ຢິກລົງໄປ ຫຼື ເອົາມີດກໍຕາມ ຈິ້ມລົງໄປ ຫຼື ໃຊ້ໄຟຈີ້ເຂົ້າໄປ, ພ້ອມທັງຈີ້ນັ້ນແຫຼະ ພ້ອມກ່າວວ່າ ກັບປິຍັງພັນເຕ ແປວ່າ ທ່ານຜູ້ຈະເລີນສົມຄວນຂ້ານ້ອຍ. ເວົ້າເປັນພາສາລາວກໍໄດ້ເດ້. ສົມມຸດວ່າແມ່ອອກເອົາອາຫານມາຖວາຍພະ ແຕ່ມັນຍັງປູກຂຶ້ນ. ສົມມຸດວ່າ ໂອ້ຍ ຢາກໃຫ້ອາຈານກິນຕຳບັກຫຸ່ງແຊບໆ, ໃສ່ທັງໝາກກອກ, ໃສ່ທັງໝາກເລັ່ນ, ໃສ່ທັງໝາກເອິກ, ໃສ່ທັງໝາກເຜັດ, ເຫັນບໍ່? ມັນກໍຍັງປູກຂຶ້ນບໍ່ ພວກໝາກເລັ່ນໝາກເຜັດນະ? ພະສັນບໍ່ໄດ້. ພະຕ້ອງມາເຮັດກັບປິຍະກ່ອນ. ກໍຕ້ອງສັ່ງແມ່ອອກ ຫຼືພໍ່ອອກ ຫຼືອ້າຍຈົວນັ້ນແຫຼະວ່າ ກັບປິຍັງກະໂຣຫິ ຕ້ອງເຄ່ຍໃຫ້ມັນຕິດກັນໝົດໄດ໋. ຄັນສົມມຸດຕຳໝາກຫຸ່ງນ້ຳຫຼາຍໆ ເຮັດບໍ່ໄດ້. ໂຕທີ່ຕິດກັນຍັງເປັນກັບປິຍະ, ໂຕບໍ່ຕິດບໍ່ເປັນກັບປິຍະ. ກໍເຄ່ຍໃຫ້ຕິດກັນ ແລ້ວກະຈິ້ມລົງບ່ອນໃດບ່ອນໜຶ່ງ, ຈິ້ມລົງໝາກເລັ່ນກໍໄດ້. ຈິ້ມລົງໄປແລ້ວກໍກ່າວວ່າ ກັບປິຍັງພັນເຕ. ເວົ້າເປັນບໍ່? ເວົ້າເບິ່ງດູ, ເວົ້າເບິ່ງດູ. ກັບປິຍັງພັນເຕ. ເວົ້າເບິ່ງດູ. ກັບປິຍັງພັນເຕ. ເວົ້າກັບປິຍະພັນເຕບໍ່ໄດ້ເດ້, ບໍ່ຖືກເດ້. ກັບປິຍັງພັນເຕ ຫຼືເວົ້າພາສາລາວວ່າ ສົມຄວນຂະນ້ອຍ. ຍາກບໍ່? ຍາກບໍ່? ບໍ່ຍາກ. ຄັນເຮົາຮູ້ແລ້ວບໍ່ຍາກ. ບາງຄົນວ່າ ໂອ້ຍ ຫຼາຍເລື່ອງແທ້ ສ່ຳນີ້ກໍຫຼາຍເລື່ອງ. ບໍ່ແມ່ນຫຼາຍເລື່ອງໃດ໋ ວິໄນອະ ຄຳສອນຂອງພະພຸດທະເຈົ້າແມ່ນບໍ່? ເຮົາກໍຕ້ອງເຮັດຕາມເນາະ. ເອົາ ເວົ້າເບິ່ງດູ. ພະຕ້ອງສັ່ງກ່ອນເນາະ. ພະສັ່ງວ່າ ກັບປິຍັງກະໂຣຫິ ພໍ່ແມ່ອອກກໍບອກວ່າ ກັບປິຍັງພັນເຕ. ຄັນພະເວົ້າພາສາລາວ ຈົ່ງເຮັດໃຫ້ສົມຄວນ, ພໍ່ແມ່ອອກບອກວ່າ ສົມຄວນຂະນ້ອຍ. ໂອ້ຍ ງ່າຍແທ້ງ່າຍວ່າ ແຕ່ບໍ່ຈື່ດອກ ເຊື່ອບໍ່? ບໍ່ຈື່ດອກ ມື້ອື່ນກໍລືມແລ້ວ. ເອົາ ມື້ອື່ນຍັງຖາມໃໝ່ເດີ. ມື້ນີ້ພໍສົມຄວນແລ້ວແຫຼະ ໜາວກໍໜາວເນາະ. ກໍຂໍຈົບການກ່າວທຳມະສົນທະນາທຳລົງພຽງເທົ່ານີ້. ຂໍອະນຸໂມທະນາບຸນນຳຄູບາອາຈານ ພະສົງສາມະເນນ ຕະຫຼອດເຖິງຍາດໂຍມເໝິດສູ່ຜູ້ສູ່ຄົນ. ຂໍໃຫ້ບຸນນີ້ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທຸກຄົນທຸກທ່ານ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານຈົ່ງສຳເລັດ ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີ້ນ.